ຊາວສຽງເຊັກ ໂລ ດຽວແອັດເທສລະບົບກ່ອນ ຊິມານັ່ງໄຟນຳກັບສິນຄ້າ. ເທສແປັບ ຂໍເທສແປັບ. ໂອເຄ ສະບາຍດີ ເຊົ້າວັນເສົາແບບນີ້ເນາະ. ໂອ້ຍ ກ້ອງກັບ ມື້ນີ້ກໍມານັ່ງລົມກັນກັບເຊົ້າວັນເສົາ ກັບ ມື້ນີ້ແອັດຈະມີຫຍັງເນາະ? ອໍ ມີສິນຄ້າລາຄາພິເສດມານຳສະເໜີເນາະ ແລະ ສິນຄ້າພິເສດທີ່ແອັດຈະມານຳສະເໜີນັ້ນຈະເປັນຕົວໃດ ເຮົາກະໄປຮັບຊົມກັນເລີຍ ເພາະສະເພາະວັນເສົານີ້ແຫຼະ ຈະມີຮຸ່ນລາຄາພິເສດໃຫ້ຕາມທີ່ແອັດໄລຟ໌ເນາະ. ທຸກໆໄລຟ໌ ທຸກວັນເສົາ ແອັດຄິດວ່າແອັດຈະເອົາສິນຄ້າເນາະ ມາໂຄສະນາ ມານຳສະເໜີບໍ ໂຕທີ່ມີລາຄາພິເສດໃຫ້. ຖ້າລູກຄ້າ ຫຼື ໃຜກໍຊ່າງຢາກຮູ້ວ່າເປັນຕົວໃດ ດຽວເຮົາໄປຮັບຊົມກັນເລີຍ. ຂໍໄປເອົາເຄື່ອງມາກ່ອນ. ບໍ່ສັ່ງມາໄລຟ໌ສົດກໍໄດ້ລາຄາພິເສດ. ແມ່ນ. ໂຕທຳອິດເລີຍ ແອັດມາແນະນຳຄື ອຸນຕຣາແມນສະເກວ 1:12. ໂອເຄ. ໃນກ່ອງຈະເປັນຕາມນີ້ເລີຍເນາະ. ໂຕນີ້ລາຄາຈາກປົກກະຕິ 728,000 ແຕ່ຄັນມາຊື້ຊ່ວງໄລຟ໌ນີ້ ຫຼື ມາຊື້ໜ້າຮ້ານຕອນນີ້ ແມ່ນເຮົາມີລາຄາພິເສດໃຫ້ເລີຍເນາະ. ຕາມນີ້. ແຜງຕ່າງໆ ອຸປະກອນ ມີແຜງໃສໃຫ້ພ້ອມໂຕນີ້ ມີເກາະ ແລ້ວກໍມີແອັກຊັນເບດໃຫ້. ໂອ້ ເນາະ ແອັກຊັນເບດມັນມີໂຕຖ່ານໃຫ້ພ້ອມ ໂຕຖ່ານ. ສ່ວນນີ້ເປັນພາດເອຟເຟັກມັນເນາະ ພາດເອຟເຟັກກັບດີຄໍຕິດຫຸ່ນບໍ. ຊື້ຕອນນີ້ມັນມີລາຄາພິເສດໃຫ້. ສ່ວນໃນເລື່ອງຂອງປຶ້ມຄູ່ມືເນາະ ຈະເປັນປົກອຸນຕຣາແມນນີ້ເລີຍ. ຕົວນີ້ມີລາຄາພິເສດໃຫ້ນະ ຈາກລາຄາ 728,000 ກີບ ຕົວນີ້ອຸນຕຣາແມນເອເນາະ ຈາກລາຄາ 728,000 ກີບ ມີລາຄາພິເສດໃຫ້ ຖ້າສັ່ງຊື້ຕອນນີ້ເດ້ ດຽວແອັດໄລ່ໃຫ້ເລີຍ ຖ້າມີໃຜ CF ຕອນນີ້. ປຶ້ມຄູ່ມືກໍຕາມນີ້ເລີຍ. ຄູ່ມືມັນຈະບອກຕັ້ງແຕ່ນີ້ໄປ ຂັ້ນຕອນການປະກອບທຳອິດ ແຕ່ກ່ອນອື່ນເຮົາຕ້ອງມານັບແຜງກ່ອນ ນັບແຜງຈາກໂຕນີ້ ເປັນແຜງເຊັດ A ເນາະ ແຜງ A ABS TS ມັນ ແລ້ວກະມັນຈະບອກນຳເບີຕ່າງໆ ເຖິງຂັ້ນຕອນກັບວິທີປະກອບ ເລີ່ມຈາກຕັດຂີດອອກມາບໍ່ ຕັດອອກມາຈາກແຜງລັນເນີ ແລ້ວກະເລັມສ່ວນທີ່ເກີນອອກ ແລ້ວຄ່ອຍເລີ່ມປະກອບຕາມຂັ້ນຕອນມັນເນາະ. ໂອເຄ ລາຍລະອຽດກໍຈະປະມານນີ້ ມີຫຍັງຄອມເມັນສອບຖາມແອັດໄດ້ເດີ້. ປິດປຶ້ມຖືກບໍ່ວະນີ້? ໂອເຄ ຕາມນີ້ເລີຍ ອຸນຕຣາແມນເອເນາະ. ສິນຄ້າລາຄາພິເສດສະເພາະວັນເສົານີ້ເທົ່ານັ້ນ ເຊິ່ງແອັດຈະໄລຟ໌ທຸກໆວັນເສົາເນາະ. ມາເບິ່ງຍ້ອນຫຼັງກໍໄດ້ ແລ້ວຄ່ອຍຖາມ CF ນຳແອັດຕາມຫຼັງ ແຕ່ລາຄາອາດຈະບໍ່ໄດ້ຂາຍລາຄາພິເສດໃຫ້ເດ້ ຕ້ອງມາໜ້າຮ້ານເນາະ ແຕ່ລາຄາພິເສດສະເພາະຊ່ວງໄລຟ໌ນີ້ເທົ່ານັ້ນ. ຊ່ວງຈອງເລີຍ ຊ່ວງຫຍັງກໍອັນນີ້ ນອກໄລຟ໌ມັນຈະຂາຍອີກລາຄາ ແຕ່ລາຄາພິເສດສຸດມັນຈະຂາຍສະເພາະໃນຊ່ວງທີ່ແອັດໄລຟ໌ນີ້ເນາະ ລາຄາພິເສດເທົ່ານັ້ນ. ໂອເຄ ໂຕຕໍ່ໄປ ນິວເນາະ ອັນນີ້ບໍ່ແມ່ນ ອັນນີ້ແອັດປະກອບຕັ້ງໂຊ ເຄື່ອງໂຊຢູ່ຮ້ານ. ເນາະ ໂຕຕໍ່ມາແມ່ນຢູ່ກັບອຸນຕຣາແມນເຊເວັນ ໂຕນີ້ບໍ່ມີລາຄາ ລາຄາປະມານເທົ່າໃດກໍອັນນີ້ 900,000 ແມ່ນບໍ່? ໂຕນີ້ 9 ຫຼື 800,000 ອຸນຕຣາແມນເຊເວັນ. ໂດຍ ໂຕນີ້ 800,000 ໂຕນີ້ລາຄາເຕັມ 861 ເນາະ. ຖ້າ CF ຕອນນີ້ ຫຼື CF ຫຼັງຈາກມາເບິ່ງໄລຟ໌ນີ້ເນາະ ຕ້ອງຄອມເມັນ ແລະ ຕ້ອງບອກແອັດນຳວ່າຕາມມາຈາກໃສ ມາເບິ່ງ ຕາມມາຈາກໄລຟ໌ບໍ່ ຫຼືຕາມມາຈາກຊ່ອງທາງອື່ນເນາະ. ແມ່ນ ຫຼືແຊັດເຂົ້າມາທາງເມັສເຊັນເຈີເນາະ ວ່າຕາມມາຈາກໄລຟ໌ ມາເບິ່ງໄລຟ໌ໂຕນີ້ແອັດບໍ່ ເພາະແອັດຈະຂາຍລາຄາພິເສດສະເພາະມື້ວັນເສົານີ້ເນາະ. ອຸນຕຣາແມນໂຕນີ້ ລາຄາປົກກະຕິ 800,000 ປາຍເນາະ 890 ປາຍພັນ ແຕ່ຖ້າສັ່ງຊື້ພາຍໃນໄລຟ໌ນີ້ແມ່ນຈະມີລາຄາພິເສດໃຫ້ເລີຍ. ໂອເຄ ບໍ່ເສຍເວລາ ມາເປີດເບິ່ງເກາະທາງໃນ. ທາງໃນເນາະ ຈະເປັນແຜງຂອງກັນດຳເອກຊຸບໂຄຣມຽມເນາະ. ໂກຕາ ໄດ້ໂກຕາ ອໍ ບໍ່ມີ MGSD ຖືກອໍເດີຢູ່ນີ້ ຖືກຕັດຄືກັນ ແຕ່ບໍ່ຮູ້ວ່າເຄື່ອງເຂົ້າມື້ໃດເນາະ. ຕ້ອງຖ້າເບິ່ງອີກເທື່ອໜຶ່ງວ່າຈະໄດ້ເຄື່ອງມາຈັກກ່ອງເນາະ MGSD ຕອນນີ້ມີແຕ່ຖ້າຕໍ່ໄປ ເພາະເຄື່ອງຢູ່ໃສກໍເບິດ ໂຕນີ້ແຖມລາຄາກໍຂຶ້ນ MGSD Freedom. ໂອເຄ ມາຕໍ່ ວ້າວ ຍອມດີໄຊກັບຍອມອັນນີ້ອີ່ຫຼີຂອງອຸນຕຣາແມນເຊເວັນເນາະ ສຸດຍອດ. ໂອ້ ສີເກາະມັນ ອັນນີ້ເຂົາເຈົ້າເຮັດເປັນສີເມທາລິກມາໃຫ້ເລີຍນີ້ ບໍ່ຖ້າເພັ້ນສີຕື່ມເດ້ ແມ່ນອີ່ຫຼີ. ຖືວ່າຄຸ້ມຂອງຄຸ້ມລະ ໃຜຊື້ໂຕເວີນີ້ໄປ ເປັນໜຶ່ງໃນໂຕທີ່ແອັດແນະນຳ ກັບມີລາຄາພິເສດໃຫ້ ອຸນຕຣາແມນເຊເວັນເນາະ. ສ່ວນພາດຂອງສີຈະເປັນສີແດງເລືອດເນາະ ແດງແກ່. ພາດຂອງມືກໍຈະຕາມນີ້ເລີຍ. ແຊັດເຂົ້າມາຖາມໄດ້ເດີ. ສ່ວນນີ້ຈະເປັນພາດຂອງໂຕເອຟເຟັກ ແລ້ວກໍສ່ວນເກາະສີແດງໃນຊ່ວງຂາ. ຕົວນີ້ຈະເປັນຊິ້ນສ່ວນຂອງອາວຸດປືນ. ຫຼາຍເກີນໄປ ໂອ້ຍ ໜ້າຕາຂອງແຜນເດີໜັກຈະມີປະມານນີ້. ຍອມໃຈດີໄຊກັບພວກຂໍ້ຕໍ່ຫຍັງຕ່າງໆ ມັນ. ປ້າ ຖາມວ່າໂຕຫຸ່ນງາມບໍ່ງາມນະ ແຖມແອັກຊັນເບດໃນກ່ອງມາໃຫ້ພ້ອມອີກ. ແຕ່ໃຜທີ່ເປັນສາຍບໍ່ມັກສະຕິກເກີກໍທຳໃຈເນາະ ສະຕິກເກີຫຼາຍເອົາເລື່ອງ. ແຕ່ຖາມວ່າຄັນຫຼັງຈາກຕິດແລ້ວງາມບໍ່? ງາມ ແອດບອກເລີຍວ່າງາມແນ່ນອນ ສະຕິກເກີພວກນີ້. ສ່ວນໃນເລື່ອງຂອງຄູ່ມືເນາະ ໜ້າຕາຂອງຄູ່ມືກໍຈະເປັນແບບນີ້ເລີຍ. ຢ່າງເທ່ ມັນຈະບອກສ່ວນທີ່ເຮົາຕ້ອງຕິດສະຕິກເກີດີຄໍນຳວ່າ ສ່ວນນີ້ຕ້ອງໃຫ້ຕິດສ່ວນນີ້ ບ່ອນນີ້ຕິດບ່ອນນີ້ເນາະ ຕາມ ຈະມີຕົວເລກບອກຕາມນີ້ເລີຍ. ສ່ວນນີ້ຕ້ອງຕິດບ່ອນໃດບ່ອນໃດ. ສ່ວນຫຼັງຈາກ ມາເປີດປຶ້ມຂອງຄູ່ມືກັນ. ໃນສ່ວນຂອງຄູ່ມື ກໍຈະຕາມແບບຄູ່ມືອຸນຕຣາແມນເອດເນາະ ເອດທີ່ແອດໄດ້ແນະນຳໄປ. ຫຼັກໆຄືເຮົາຕ້ອງ ຫຼັງຈາກເປີດກ່ອງ ເຮົາຕ້ອງມາເຊັກແຜງ ເຊັກແຜງຣັນເນີກ່ອນ ເຊິ່ງແຜງຣັນເນີຈະເປັນຕົວນີ້ ເຊັກຕົວນີ້ໄປກ່ອນເນາະ. ຫຼັງຈາກເຊັກແຜງຣັນເນີແລ້ວກໍເບິ່ງວິທີການເຂົາເຈົ້າແນະນຳປະກອບ. ຫຼັງຈາກແນະນຳການປະກອບແລ້ວກໍມາປະກອບຕາມຂັ້ນຕອນມັນ ເລີ່ມຈາກເຮດເນາະ ຕາມຄູ່ມືມັນບອກເຮດ ເຮົາກໍປະກອບຕາມໝາຍເລກທີ່ມັນບອກເລີຍ ຕາມປຶ້ມຄູ່ມືບອກ. ແຜງຣັນເນີ ສົມມຸດເນາະ ເຮັດຕັດຊິ້ນສ່ວນນີ້ຕ້ອງຕັດອອກຈາກແຜງຣັນເນີ ຕ້ອງຕັດອອກຈາກແຜງຣັນເນີ A123 ເຮົາກໍຕັດຊິ້ນສ່ວນ A123 ແລ້ວມັນບອກຕິດສະຕິກເກີ ເຮົາກໍຕ້ອງໄດ້ຕິດສະຕິກເກີຕາມນີ້ມັນພ້ອມ. ເຮັດແບບນີ້ໄປເລື້ອຍໆ ຕາມຄູ່ມືເຂົາເຈົ້າບອກ ເຮົາກໍຈະໄດ້ຫົວ ໄດ້ໂຕ ແລ້ວກໍປະກອບໄປເລື້ອຍໆ ຈົນສຸດທ້າຍກໍໄດ້ເປັນໂຕຫຸ່ນຂອງອຸນຕຣາແມນເຊເວັນເລີຍ ຕາມນີ້ເລີຍລູກຄ້າ. ຫຸ່ນທີ່ແອດແນະນຳ. ໂອ້ເດຍ ເຮລໂລ ແອດມິນນ້ອຍ ແອດມິນນ້ອຍຝາກແຊເຂົ້າກຸ່ມແຊໃຫ້ໝູ່ເບິ່ງແດ່ ເພື່ອເຂົາເຈົ້າສົນໃຈເດີ ແອດມິນນ້ອຍເອີຍ. ແອດມິນນ້ອຍ ເຮລໂລ ແອດມິນນ້ອຍ. ຕົວນີ້ກໍເປັນໃນສ່ວນຂອງຫຸ່ນອັນນີ້ເນາະ ອຸນຕຣາແມນເຊເວັນ ຂະໜາດ 1:12 ເນາະ. ໂອ້ ຕໍ່ໄປ ຫຸ່ນທີ່ມີລາຄາພິເສດ ກໍຄືຫຸ່ນຈາກຊີຣີຟູເມທັລແພນິກເນາະ. ໜ້າຕາກ່ອງປະມານນີ້ເລີຍ. ຟູເມທັລແພນິກເປັນຊີຣີທະຫານເນາະ ຫຸ່ນແຕ່ລະໂຕສະເປັກກັບຄວາມເທ່ຖືວ່າສູງ. ເອົາມາຫຼິ້ນກັບກັນພາໄດ້ບໍ່? ໂຕນີ້ກໍເອົາມາຫຼິ້ນກັບກັນພາເນາະ ຫຼາຍອຸປະກອນ ຫຼາຍຊິ້ນສ່ວນອີກ. ໂຕນີ້ສະເປັກຈະເປັນສີຟ້າເນາະ ສະຄວາດອນ ອາເກຣສເຊີສະຄວາດອນເນາະ ເກຣນແບັກ M9 ເປັນຊື່ຂອງເວີຫຸ່ນສະເປັກນີ້ເນາະ. ຖ້າກັນພາເດີເບຍ ໂດຍກັນພາໂຕລາຄາພິເສດມີບໍ່? ມີຢູ່ເນາະ ດຽວເຮົາເອົາມາແນະນຳໃຫ້. ໂອເຄ ດຽວເຮົາມີກັນພາໂຕພິເສດ ດຽວເຮົາຈະມາແນະນຳໃຫ້ເນາະ ໂຕໃດມີລາຄາພິເສດເນາະ ກັບເປັນສິນຄ້າທີ່ຖາມວ່າຢູ່ໄທຕອນນີ້ຂາດຕະຫຼາດ ຢູ່ໄທກັບຢູ່ບ່ອນອື່ນຂາດຕະຫຼາດ ຕາມຫາຊື້ຫຼາຍອີ່ຫຼີ ແຕ່ຢູ່ຮ້ານເຮົາຍັງມີຢູ່ເນາະ. ຖ້າມາຊື້ນຳເຮົາຕອນນີ້ແມ່ນເຮົາຂາຍລາຄາລ້າງສະຕັອກໃຫ້ເລີຍ. ອັນນີ້ມັນສ່ວນໃນແຜງຂອງເກຣນແບັກເນາະ ຂອງພວກຟູເມທັລແພນິກ ຕາມນີ້ເລີຍ. ແອຣຽວມາລະ ແອຣຽວເບິດແລ້ວ ຕ້ອງຖ້າລັອດທີສອງ ຍັງບໍ່ມາເທື່ອ ໜ້າຈະປະມານຊ່ວງເດືອນໜ້າພຸ້ນແຫຼະ ເດືອນໜ້າ ຫຼື ປະມານເດືອນ 3 ເດືອນ 4 ຫຼືເດືອນ 5 ເຄື່ອງມາແອຣຽວ ຕາມທີ່ແອດໄດ້ຍິນມາເດ້ ເພາະເຄື່ອງເພິ່ນກໍຂາດຕະຫຼາດຫຼາຍເນາະ. ລ່າສຸດກໍແຮ່ງມີຮ່າງສອງອອກມາອີກ ແອຣຽວ ແຮ່ງຊິຂາດຕະຫຼາດຕື່ມຄັກບາດນີ້. ນີ້ຄືແຜງສ່ວນຂອງ Gens Black ເນາະ ຈາກຊີຣີ Full Metal Pack ນີ້ ຍ້ອມສີອາວຸດ ສີອາວຸດເຂົາເຈົ້າເຮັດມາແບບ ໂອເຄ ກັນເມທັລ ກັບບໍ່ເຊີງກັນເມທັລ ແບບອອກສີດຳ ດຳເຄິ່ງດ້ານເຄິ່ງເຫຼືອມ ໂດຍລວມແອດວ່າໂອເຄເລີຍ. ສ່ວນນີ້ຄູ່ມືເນາະ ໜ້າຕາຂອງຄູ່ມືນີ້ ລາຄາ 520,000 ກີບເນາະ ໂຕນີ້ຊາວປາຍພັນ. ແຕ່ຖ້າໃຜສົນໃຈສັ່ງຊື້ ແມ່ນແອດມີລາຄາພິເສດໃຫ້ເລີຍໂຕນີ້. ແອຣຽວຂະໜົມ ໄປຫາຊື້ເອົາເດີເດຍ ແອຣຽວຂະໜົມນະ ຢູ່ຮ້ານບໍ່ໄດ້ເອົາມາຂາຍ ເອົາມາຂາຍກໍດີຕົວະ ພະນັກງານນີ້ແຫຼະກັບແອດມິນນີ້ຊິກິນ ອີ່ຫຼີໄດ໋ ຂະໜົມແອຣຽວແຊບ ຂອງດີທີ່ແນະນຳ. ຕາມນີ້ເລີຍ Gens Black ອາວຸດ ອຸປະກອນເສີມຫຍັງຕ່າງໆເນາະ ຄົບ ເອົາມາຫຼິ້ນກັບກັນພາໄດ້ເລີຍພວກນີ້. ດຽວຕອນນີ້ແອດຂໍພັກກ່ອນແປັບໜຶ່ງ ໄປເຊັກເຄື່ອງ ເຊັກອຸປະກອນຕ່າງໆ ແລະ ຊິຈັດກັນພາທີ່ມີລາຄາພິເສດໃຫ້ມາເບິ່ງ ໃຫ້ລູກຄ້າເລືອກເບິ່ງເລືອກທີ່ເອັດພ້ອມ ແລະ ຊິມີຕົວໃດກັນນັ້ນ ເອົາໄວ້ເບິ່ງກັນໃນຊ່ວງທ້າຍນີ້ແຫຼະ ແອດຍັງບໍ່ບອກເທື່ອມັນຕົວໃດ. ອາດຖືກໃຈລູກຄ້າແດ່ ບໍ່ຖືກໃຈລູກຄ້າແດ່ ແຕ່ເປັນກັນພາທີ່ຂາດຕະຫຼາດ ແລ້ວກະບໍ່ມີຂາຍອີກແລ້ວ ເຂົາເຈົ້າບໍ່ລີຂາຍແລ້ວ. ໂອເຄ ໄປ ໄປ. ຈະເອຕົວເອງ ຢູ່ກັບເຈນີ່. ແມ່ນໆ ໂປມີແຕ່ສະເພາະລາຍການສົດ. ຖ້ານອກລາຍການສົດ ມັນຈະບໍ່ມີໂປລາຄາພິເສດໃຫ້ເນາະ ສະເພາະໄລຟ໌ສົດນີ້. ແອດເລືອກສິນຄ້າ. ເອົາດີໆໄດ້. ມາຕໍ່. ໂອ້ຍ ມີຄົນເລີ່ມແຊັດຫາ ສົນໃຈ CF ຖາມໄດ້ເດີ. ໂຕຕໍ່ໄປ ຈາກຊີຣີ Full Metal Panic ຄືກັນ ໂຕນີ້ ARX7 XL2 Alvarez Ver 4 with XL2 Booster. ອັນນີ້ມັນຫຸ່ນຂອງພະເອກໃຊ້ໂຕນີ້ Alvarez Custom. ຮູບຮ່າງໜ້າຕາສິນຄ້າຂ້າງກ່ອງກໍຈະປະມານນີ້ເລີຍ. ມີໂຕໃດຖາມແອັດມິນໄດ້ເດີ. ລາຄາ 651,000 ແຕ່ຄັນສັ່ງຊື້ນຳຮ້ານເຮົາກັບທາງໄລເນາະ ມີລາຄາພິເສດໃຫ້ໂຕນີ້. ຕາມນີ້ ເຮົາເປີດກ່ອງ ສະຕິກເກີບໍ່ຫຼາຍ ສ່ວນສີຫຸ່ນ ສີພລາສຕິກ ເປັນສີເທົາ ຖືວ່າເຮັດອອກມາງາມໃຊ້ໄດ້. ວ່າຄອມເມັນງາມ ຈະມີສ່ວນໃນສີເທົາເມທັລລິກ ແລ້ວກະເທົາດາກເກຣເນາະ ດາກເກຣອອກທຳມະຊາດໜ້ອຍໜຶ່ງ. ສ່ວນຂອງອາວຸດຈະເປັນກັນເມທັລ ສີຂອງກັນເມທັລ. ກອງແຂງຕ່າງໆ ແອັດມິນນ້ອຍເນາະ ເລ່ນຄົນປະຈຳ. ໂອເຄ ອັນນີ້ຈະເປັນສ່ວນຂອງຫົວ ແລ້ວກະພຽງ PC ໃນການປະກອບ. ໂຕນີ້ດີຢ່າງໜຶ່ງກໍຄືເຂົາເຈົ້າແຖມຖານມາໃຫ້ພ້ອມ ຖານປະກອບເລີຍ. ປົກກະຕິເຮົາຈະໄດ້ເສຍເງິນຊື້ຖານປະກອບ ໃນຈະຄຸ້ມກໍຄືມັນມີຖານປະກອບມາໃຫ້ ແຖມໂຕມັນກໍໃຫຍ່ອີກ ຂອງຊີຣີ Full Metal Panic. ເບິ່ງຄູ່ມືແອັດບໍ່ ໂຕນີ້ບໍ່ຖາມເບິ່ງ ອັນດຽວກັນກັບພວກໂຕນັ້ນເລີຍ ຄູ່ມືມັນໂຕກ່ອນໜ້ານີ້. ລູກຄ້າເຂົ້າມາເບິ່ງ 10 ຄົນ 10 ລ້ານຄົນ. ມີຫຸ່ນໂຕໃດຖາມໄດ້ເດີ ເທື່ອແມ່ນຫຸ່ນທີ່ແອັດມີລາຄາພິເສດໃຫ້. ມີຫຸ່ນໂຕໃດສົນໃຈຖາມໄດ້ ເທື່ອແອັດມີລາຄາພິເສດໃຫ້. ໂອເຄ ຈົບໄປແລ້ວກັບສ່ວນຂອງພວກຄູ່ມື. ຕໍ່ມາແມ່ນອີວາເນາະ ອີວາໂຕນີ້ເຮົາມີລາຄາພິເສດໃຫ້ເດີ ເປັນເວີ 3.33 ເວີໜັງຮອງເນາະ ຂອງພາກສຸດທ້າຍໂຕນີ້ ລາຄາ 690,000 ກີບ ແຕ່ສັ່ງຊື້ ຫຼື CF ຕອນນີ້ ຫຼືແຊັດບອກໝູ່ ແມ່ນແອັດມີລາຄາພິເສດໃຫ້ເລີຍໂຕນີ້. ນີ້ ມີໂລໂກ້ຂ້າງກ່ອງ 2020 ເປັນເວີພິເສດໂຕນີ້ ບໍ່ເຮັດຂາຍ ບໍ່ຄ່ອຍເຮັດອອກຜະລິດລະໂຕນີ້ນະ ຫາຊື້ນຳຮ້ານ ຫຼືພວກເວັບທົ່ວໄປບໍ່ຄ່ອຍມີລະ. ໃນກ່ອງກໍຈະປະມານນີ້ເລີຍ. ມີແຂງຂຽວ ເຫຼືອງ ສົ້ມ ດຳ ແຂງໜັກເອິບເນາະ ໂຕນີ້ ແຂງຕ່າງໆເນາະ ມີທາງໃນຄົບຕາມນີ້ເລີຍ. ສ່ວນນີ້ກໍເປັນໃນສ່ວນຂອງຂໍ້ຕໍ່ ສ່ວນຂອງຂໍ້ຕໍ່ແຂນເນາະ ຂໍ້ຕໍ່ແຂນອີວາ ໂຕນີ້ ສາມາດເໜັງໄດ້ພວກໂຕນີ້. ອັນນີ້ມັນກໍແມ່ນໃນສ່ວນອຸປະກອນຂອງອາວຸດປືນ ສາຍ NT ປັກ ໂອ້ ມີສາຍ NT ປັກໃຫ້ອີ່ຫຼີ. ໂຕນີ້ມີລາຄາພິເສດໃຫ້ເດີ ຄັນໃຜສັ່ງຊື້ນຳເຮົາໂຕນີ້ ມີສີຕາສອງສີ ກັບສະຕິກເກີ ສະຕິກເກີໜ້ອຍ ໜ້ອຍກວ່າໂຕປົກກະຕິໂຕນີ້. ມີຣີຄໍນ້ຳໃຫ້ພ້ອມ. ໂປລົດລາຄາພິເສດສະເພາະສິນຄ້າທີ່ສະແດງໃນໄລເນາະ. ຄັນແມ່ນມາຊື້ໜ້າຮ້ານ ຫຼື ສັ່ງຊື້ບ່ອນອື່ນ ສັ່ງຊື້ອອນລາຍບໍ່ ຈະເປັນໄດ້ລາຄາເຕັມ. ຈະມີໂປພິເສດສະເພາະສິນຄ້າທີ່ນຳມາສະເໜີໜ້າຮ້ານເທົ່ານັ້ນ. ດຽວຝາກໄປບອກໝູ່ບອກຄູ່ເຕີມແດ່ ຫຼື ໃຜກໍໄດ້ທີ່ສົນໃຈສັ່ງຊື້ໂມເດວ ຫຼື ບໍ່ ເຊັງໆ ຢາກໄດ້ໂມເດວໄປປະກອບບໍ່ເນາະ ຖາມແອດໄດ້ ຖາມເຮົາໄດ້ ເຮົາຍິນດີແນະນຳ ແລ້ວກໍຊ່ວຍຢາຍ. ບໍ່ມີໂທລະສັບສອງໜ່ວຍເວີຍ ຢາກເຊັກເພຈ ເຊັກແຊເຂົ້າ. ອູ້ ຂາເທີສວຍຈິງໆ ອີວາ 01 ໃນສ່ວນນີ້ເນາະ ສ່ວນອັນຂອງອັນນີ້ຈະເປັນສ່ວນຂອງຂາ ກ້າມຂາເທີ ງາມໆ ໂຕນີ້ເປັນໜຶ່ງໃນສິນຄ້າທີ່ແອດມີລາຄາພິເສດໃຫ້ ຄັນ CF ຕອນນີ້ເລີຍໄດ້ ຫຼືມາໜ້າຮ້ານເລີຍກໍໄດ້ເນາະຕອນນີ້. ໂອ້ຍ ດຽວແອດໄລນ໌ແລ້ວກໍ ນີ້ກໍເບິ່ງໄລຍ້ອນຫຼັງກໍໄດ້. Thank you ມາຕິດເຕີຍ. ສ່ວນນີ້ອີວາ 02 ເປັນເວີໜັງແອນິເມຊັນສະໄໝກ່ອນ ນີໂອເຈເນຊິສ ອີວາເກລຽນ ໂຕນີ້. ເປີດມາປຶບ ວ້າ ສີເປັນຈັ່ງຊີ້ເລີຍ. ອີວາ 02 ພວກຕໍ່ແຂນ ໃນສ່ວນຂອງແຂນ. ສ່ວນນີ້ຈະເປັນສ່ວນຂອງສີເປັນສີໃສ ແດງເຕີບ ແດງແຈ ແດງເລືອດເລີຍ. ຈະມີຟິກເກີ ອາສກະ ແລ້ວກໍມີສະໂຕະໃຫ້. ໃນສ່ວນຂອງອຸປະກອນເສີມ ອີວາ 02 ຈະມີໂລ່ ສາຍເອັນທີປັກ ແລ້ວກະສະໄນເປີໄລເຟິນ ປືນ ແລ້ວກະຂວານເນາະ ອີງຕາມສະບັບແອນິເມຊັນເລີຍ. ໂຕນີ້ໜ້າຈະເປັນສ່ວນຂອງພື້ນເກີບ ສ່ວນຂອງເກາະໂຕນີ້. ຖາມວ່າໂຕໃຫຍ່ບໍ່? ໂຕໃຫຍ່ເອົາເລື່ອງເດ້ ອີວາ ໃຫຍ່ກວ່າໂຕຂອງກັນດຳອີກໂຕນີ້. ວ້າວ ກະຕິກາບໍ? ກະຕິກາກໍຄື ຖ້າມາສັ່ງຊື້ໃນລາຍເນາະ ຫຼື CF ຜ່ານລາຍສົດ ເຮົາມີລາຄາພິເສດໃຫ້. ແຕ່ຖ້າມາສັ່ງຊື້ໜ້າຮ້ານອີ່ຫຍັງຕາມປົກກະຕິເນາະ ເຮົາຈະບໍ່ມີລາຄາພິເສດໃຫ້ຕາມໃນລາຍ. ແຕ່ຖ້າເບິ່ງລາຍສົດຍ້ອນຫຼັງ ແລ້ວຄອມເມັນໄວ້ວ່າ CF ໂຕໃດເນາະ ແລ້ວແຄັບແຊັດມາ ແຊັດທາງຫາທາງແອດມິນໄດ້ເລີຍ. ແອດຊິເບິ່ງໃຫ້ວ່າ ຖ້າເບິ່ງ ຖ້າ CF ຜ່ານລາຍ ຫຼືເບິ່ງລາຍສົດຍ້ອນຫຼັງເນາະ ແລ້ວ CF ສິນຄ້າໂຕນີ້ເນາະ ແອດມິນຊິໂອເຄ ຈະໄລ່ລາຄາພິເສດໃຫ້ເລີຍ. ສະເພາະລູກຄ້າທີ່ເບິ່ງຜ່ານລາຍ ແລະ CF ຜ່ານອັນລາຍເທົ່ານັ້ນ ກໍບໍ່ວ່າຈະເປັນໃນຕອນລາຍສົດ ຫຼື ລາຍສົດຍ້ອນຫຼັງເນາະ. ແຕ່ຖ້າ CF ແຄັບໂອເຄ CF ແບບໃນຊ່ວງທີ່ແອດມິນຖືກ່ອງແບບນີ້ຢູ່ເນາະ ແລ້ວລູກຄ້າໂອເຄ CF ໂຕນີ້ ແອດມິນກໍຊິໄລ່ລາຄາພິເສດຫຍັງໃຫ້ພ້ອມ. ໂອເຄ ກົດໄລກົດແຊກໍແມ່ນ ກົດໄລກົດແຊກັນໄດ້ຄືກັນ ແລ້ວກໍເຂົ້າມາຖາມວ່າ ໂອເຄ ໄດ້ກົດໄລກົດແຊເພຈ ຫຼື ໄລຟ໌ສົດນີ້ບໍ່ ແອດກໍຊິມີລາຄາພິເສດຂອງຫຸ້ນໂຕນີ້ໃຫ້ເດີ. ຕາມນີ້ເລີຍ ແອດມິນນ້ອຍ ແອດມິນນ້ອຍ ຕາມນັ້ນແຫຼະ ແອດມິນນ້ອຍ ແຈ້ງລູກຄ້າ ແຈ້ງຄົນແຊັດມາຖາມເຮົາແດ່ຕື່ມແດ່ເນາະ ເພາະບາງຄົນເຂົາເຈົ້າບໍ່ໄດ້ເບິ່ງໄລຟ໌ ແລ້ວກະເຂົາເຈົ້າມາແຊັດຖາມເຮົາເອົາ. ແຕ່ແອດແນະນຳໃຫ້ເບິ່ງໄລຟ໌ສົດ ເພາະທຸກໆວັນເສົາແອດຈະມາໄລຟ໌ສົດເນາະ ໄລຟ໌ສົດແນະນຳສິນຄ້າບໍ່ ໂຕລາຄາ ມີລາຄາພິເສດໃຫ້ເນາະ. ຕາມນີ້ ມີໂຕໃດຖາມໄດ້ເດີ. ໂຕຕໍ່ໄປ ໂຕຫຍັງເນາະ ນິວບໍ່ EG ນິວ ໂຕນີ້ ໃຈໜຶ່ງກໍບໍ່ຢາກປ່ອຍ ແຕ່ແອດຊິປະກອບໄວ້ແຫຼະ ປະກອບໄວ້ໂຊຢູ່ຮ້ານເຮົາ. ໂຕນີ້ເປັນໂຕບໍ່ມີຂາຍຮ້ານປົກກະຕິ ຫາຍາກອີກ. ຖາມລາຄາແພງບໍ່? ໂອ້ ເອົາເລື່ອງນະ ເອົາເລື່ອງ. ກັບສິນຄ້າທີ່ຈະມາແນະນຳອີກໂຕໜຶ່ງກໍຄື New Gundam ດຳ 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 ແຕ່ເປັນ EG Entry Grade ເນາະ. ໂອເຄ ໄດ້. ເດີ ຕາມນີ້ລູກຄ້າ ໂຕ EG New Gundam ເນາະ ຈະມີແຜງຕ່າງໆຕາມນີ້. ຖາມວ່າປະກອບງ່າຍບໍ່? ປະກອບງ່າຍໂຕນີ້ ປະກອບແປັບດຽວແລ້ວ ເທ່ ຫຼໍ່ເທ່ ພ້ອມຕັ້ງໂຊເລີຍ New Gundam ໜຶ່ງໃນຂອງດີທີ່ແອດແນະນຳ. EG New Gundam ແຕ່ລາຄາຢູ່ທີ່ ປັດຈຸບັນນີ້ລາຄາຢູ່ທີ່ 245,000. ມີລາຄາພິເສດບໍ່? ມີເນາະ ຫຼຸດໄດ້ປະມານໜຶ່ງໂຕນີ້ ເພາະເປັນສິນຄ້າມາໃໝ່ແດ່. ຕາມນີ້ເລີຍລູກຄ້າ. ອຸ້ຍ ຜິດເລື່ອງ ໂຕນີ້ EG New Gundam. ໂອ້ຍ ຕໍ່ໄປສິນຄ້າໂຕໃດເນາະ? ແປັບໜຶ່ງ. ຢາກໃຫ້ແອດມິນນ້ອຍເພິ່ນນັ້ນ ຢາກໃຫ້ແອດມິນນ້ອຍເພິ່ນແຈ້ງ. ໂອ້ຍ ໂຕຕໍ່ມາ ແອດແນະນຳກະຈະເປັນ EG ເອີຍ ບໍ່ແມ່ນ EG ໂຕນີ້ຫຍັງ ນີ້ Evangelion Official License ສິນຄ້າ HG ເນາະ ຂອງ Evangelion Evangelion Unit 01 ເວີອານິເມະສະໄໝກ່ອນເນາະ ເວີໜັງໂຮງສະໄໝກ່ອນໂຕນີ້. ໂຕນີ້ຈະເປັນພາດພິເສດທີ່ເຂົາເຈົ້າແຍກສີເຮັດມາໃຫ້ເລີຍເນາະ. ສ່ວນໃນໂຕຫຸ່ນກໍຈະມີໂຕຂອງຊິນຈິເນາະ ຟິກເກີມິນິຊິນຈິ ແລ້ວກະສ່ວນເກາະຂອງອີວາ 01 ເນາະ ເຊິ່ງແອດບໍ່ຖ້າສະປອຍກໍໜ້າຈະຮູ້ເນາະວ່າແມ່ນເປັນແມ່ຂອງຊິນຈິເອງ. ສ່ວນນີ້ກໍຈະເປັນສ່ວນຂອງປືນ Positron Rifle ແມ່ນບໍ່? ໂອ້ ແມ່ນອີ່ຫຼີ. ໂຕນີ້ແມ່ນ Positron Rifle ແລ້ວກະມີດ ແລ້ວກະຫອກຂອງອີວາ 01 ແລ້ວສ່ວນຂອງໂຕເກາະອື່ນໆພ້ອມ. ໂຕນີ້ອີ່ຫຍັງວະ? ປ້າ ມີຊິ້ນສ່ວນຂອງກາມອີກ ກາມຂອງອີວາ 01 ອີວາ 01 ອ້າປາກໄດ້ ຈະພິເສດບ່ອນນີ້ແດ່ ລູກຫຼິ້ນທີ່ອ້າປາກໄດ້. ສ່ວນໂຕນີ້ ສ່ວນຂອງຕິດພື້ນຕີນຂອງອີວາ ຄູ່ມືຕ່າງໆ ອຸປະກອນແຜງຕ່າງໆ ຄົບ ບໍ່ເສຍຫາຍ ຖືວ່າແອດເຊັກແຜງໄປໃນໂຕໃຫ້ເລີຍ. ໂຕນີ້ມີລາຄາພິເສດເດີ ໂຕນີ້ ສັ່ງຊື້ຜ່ານລາຍ ຫຼື ຫຼັງຈາກລົງລາຍແລ້ວ ສັ່ງຊື້ CF ພາຍໃນລາຍເນາະ ຕ້ອງແຈ້ງແອດນຳໄດ້ວ່າສັ່ງຊື້ຈາກລາຍບໍ່. ຖ້າສັ່ງຊື້ຈາກລາຍ ແອດຈະມີລາຄາພິເສດໃຫ້ເນາະ ແຕ່ຖ້າສັ່ງຊື້ປົກກະຕິ ຫຼື ມາຊື້ໜ້າຮ້ານບໍ່ ຈະບໍ່ມີລາຄາພິເສດໃຫ້ ແຕ່ແອດແນະນຳໃຫ້ມາຊື້ໃນລາຍເລີຍເນາະ ສັ່ງຊື້ຜ່ານລາຍອາດຈະຄຸ້ມກວ່າ ໄດ້ລາຄາພິເສດອີກ. ຕາມນີ້ເລີຍ ຕາມແອດມິນນ້ອຍນັ້ນເລີຍ ຄອມເມັນ ໂດຍ ປິ່ນຄອມເມັນໃຫ້ແລ້ວ ແອດມິນນ້ອຍ. ເອີຍ ຕາຮັກແທ້ ແອດມິນນ້ອຍ. ຕາມນີ້ເດີ ຕົວນີ້ມີລາຄາພິເສດໃຫ້ ທັງໃນໄລຟ໌ ແລ້ວກໍຫຼັງລົງໄລຟ໌ໄປເນາະ. ແຕ່ຖ້າຢາກໄດ້ລາຄາພິເສດຫຼັງຈາກໄລຟ໌ຈົບແລ້ວເນາະ ສາມາດມາເບິ່ງໄລຟ໌ຍ້ອນຫຼັງ ແລ້ວຄອມເມັນວ່າ CF ຈາກໃນໄລຟ໌ ແລ້ວກໍແຄປໂຕຄອມເມັນໃຫ້ພ້ອມເນາະ ເພື່ອຢັ້ງຢືນການວ່າລູກຄ້າໂອເຄ ໄດ້ເຂົ້າມາເບິ່ງຕົວນີ້ເນາະ ໂອ້ ສົນໃຈສິນຄ້າຕົວນີ້ ລາຄາພິເສດເນາະ CF ຕົວນີ້ ແລ້ວແຄປແຊັດມາທາງອັນ ສົ່ງມາທາງໃນເພຈເລີຍ ເພຈລາວກັນພາເນາະ ແລ້ວແອດກໍຊິໄລ່ລາຄາພິເສດໃຫ້ ຈາກລາຄາປົກກະຕິ 420,000 ເນາະ ຈະມີລາຄາພິເສດໃຫ້ ຈະເຫຼືອຢູ່ 370,000 380,000 ຫຼື 350,000 ເນາະ ຕົວນີ້ ຈາກລາຄາເຕັມ 420,000 ຕາມນີ້ເລີຍ. ໂອເຄ ກໍຈົບໄປແລ້ວກັບສ່ວນຂອງສິນຄ້າຕົວນີ້ເນາະ ໜຶ່ງໃນສິນຄ້າລາຄາພິເສດທີ່ແອດແນະນຳຕົວນີ້. ຕໍ່ໄປເປັນໃນສ່ວນຂອງສິນຄ້າລາຄາພິເສດ ກໍຄື ມາສໄລເດີ ກີສ ເນາະ ຈາກເປັນຟິກເກີໄລສ໌ຕົວນີ້ ອາຈິຊາກຸບໍ ອາຈິຊາກຸບໍ່ມີລາຄາພິເສດເດີເນາະ ແຕ່ລາຄາຕົວນີ້ປັດຈຸບັນ 589,000 ກີບ ຕົວນີ້ເປັນລາຄາຄິດໄລ່ຄຳນວນຈາກເງິນບາດ ຖືວ່າເປັນລາຄາປັດຈຸບັນ. ຕົວນີ້ບໍ່ສາມາດຫຼຸດໄດ້ຕົວນີ້ເນາະ ໄດ້ຂາຍລາຄາເຕັມບໍ່? ຖ້າຖາມວ່າຫຼຸດໄດ້ບໍ່? ໜ້າຈະໄດ້ຢູ່ ແຕ່ໜ້ອຍໜຶ່ງ ໜ້ອຍໜຶ່ງອີ່ຫຼີຕົວນີ້. ໂອເຄ ໃນເມື່ອມາເວຊາກຸລະ ຊັ້ນກະ ໂອເຄ ຊາກຸ ອາຈິ ຖາມວ່າຕ່າງຈາກຊາກຸ ເອັດຈີ ຫຼາຍບໍ່? ຕ່າງເນາະ ເພາະຕົວນີ້ ເບິ່ງຢູ່ຂ້າງກ່ອງເລີຍ ຢູ່ຂ້າງກ່ອງນີ້ມັນຈະມີໂຄງໃນເລີຍເນາະ ຕົວນີ້ ມັນຈະມີໂຄງໃນໃຫ້ ເຊິ່ງເອັດຈີຈະບໍ່ມີໂຄງໃນເດ້ ອາຈິຊາກຸ. ມາອັນບັອກແຜງກັນ ແລະ ອາຈິຊາກຸບ່ອນທີ່ມັນຂາດກໍຄື ມັນຈະແຖມແຜງດີຄໍ ສະຕິກເກີ ວໍລະດີຄໍນ້ຳໃຫ້ເນາະ. ແລ້ວສ່ວນຂອງເກາະຈະແຍກຊິ້ນສ່ວນແຍກສີມາລະອຽດກ່ອນຂອງເອັດຈີອີກ. ສ່ວນສະຕິກເກີກໍຈະມີແຕ່ສະຕິກເກີດີຄໍ ແລ້ວກໍສ່ວນສະຕິກເກີຂອງຕາເນາະໃຫ້. ແຜງຕໍ່ໄປ ຕົວນີ້ຈະເປັນສ່ວນຂອງໂຄງໃນ ແລ້ວກໍອາວຸດເນາະ ຈະເປັນບາຊູກາ ຫຼື ສ່ວນຂອງຂໍ້ຕໍ່ບໍ. ສ່ວນນີ້ມັນແຜງສີຂຽວ ແຜງສີຂຽວທີ່ບໍ່ແມ່ນຈິບປີ້ເດ້. ຈິບປີ້ແຜງສີຂຽວ ຄຣີມຫຼໍ່ລື່ນ ຄຣີມໂຄເຈວ ຄຣີມບັນເທົານ້ຳ. ສີຂຽວຈະປະມານ ຈະບໍ່ແມ່ນຂຽວສົດແບບແພນເຊີເນາະ ຕົວນີ້ຈະເປັນຂຽວໄວກຣີນ ຂຽວອ່ອນເນາະ. ໃນໜັງອານິເມະເຮົາອາດຈະເຫັນເປັນຂຽວແກ່ ຂຽວສົດບໍ ແຕ່ຕົວນີ້ຈະເປັນຂຽວໃສເນາະ ໄລກຣີນ ບໍ່ແມ່ນສີຂຽວແພນເຊີ. ແຕ່ຖ້າຢາກໃຫ້ເຮັດເປັນສີຂຽວແພນເຊີແບບຂຽວເຂັ້ມໆບໍ ກໍຕ້ອງໄດ້ເຮັດເອງ ຫຼືໃຫ້ແອດມິນເຮັດໃຫ້ກໍໄດ້ເນາະ. ລາຄາແມ່ນຕາມທີ່ຜົນງານ ຊິ້ນງານເລີຍ. ສົມມຸດຕົວນີ້ຄັນຝາກແອດມິນເຮັດສີໃຫ້ ແອດມິນກໍຈະໄລ່ປະມານຢູ່ 200 ບາດ ຫຼື 300 ບາດຕົວນີ້ ຄັນຝາກແອດມິນເຮັດສີຕົວນີ້ໃຫ້. ໂອເຄ ໃນສ່ວນຂອງປຶ້ມຄູ່ມືເນາະ ຈະເປັນຕາມນີ້ເລີຍ ສີຂອງຊາກຸຂຽວ ຂຽວທີ່ເປັນຂຽວໃນຮູບເນາະ ໃນຕົວນີ້ເຮົາຈະເຫັນຂຽວເປັນຂຽວແກ່ ຂຽວດາກບໍ ແຕ່ສ່ວນຕົວນີ້ຈະເປັນໄລກຣີນເນາະ ກັບມີຊິ້ນສ່ວນສະຕິກເກີດີຄໍຫຍັງໃຫ້ເຮົາຕິດນຳ. ແຖມຄູ່ມືຈະບໍ່ເປັນຄູ່ມືແບບເປີດອອກຈີກເດ້ ຄູ່ມືຈະເປັນຄູ່ມືເປັນແບບເປັນປຶ້ມເປັນຫົວເລີຍເນາະ. ໂອເຄ ອະທິບາຍໃຫ້ທາງລູກຄ້າໃໝ່ກັບຄົນທີ່ ລູກຄ້າເກົ່າທີ່ຮຽນ ຫາຄົນທີ່ຮຽນກັນພາເນາະ ເຂົ້າໃຈນຳ. ໂອ້ ນອກຈາກນີ້ຍັງມີຫຍອດພ້ອມ ຊາກຸຕົວນີ້ມັນຍັງມີເຂົາປ່ຽນໃຫ້ເປັນ ປ່ຽນເຂົາແບບໃສ່ແບບຂອງບັກຊາໄດ້ພ້ອມ ເຫັນບໍ່? ເປັນຄອມມານເດີໄທໄດ້ເນາະ ຕົວນີ້ສາມາດເອົາມາເຮັດເປັນຄັສຕອມຄອມມານເດີໄທໄດ້ບໍ່ ຫຼືຊິເປັນຊາກຸສາຍຫົວໂລ້ນແບບນີ້ກໍໄດ້. ໂອເຄ ຕົວນີ້ແອດບໍ່ມີລາຄາພິເສດນະ ແຕ່ແອດເປັນສິນຄ້າແອດແນະນຳໃຫ້ຊື່ໆ. ສົນໃຈມາເບິ່ງ ຫຼືຢາກເລືອກເບິ່ງກໍສາມາດເບິ່ງໜ້າຮ້ານໄດ້ເດີ ຫຼືສັ່ງຊື້ CF ຜ່ານລາຍກໍໄດ້. ໂອ້ຍ ມາເບິ່ງທີ່ມາສເຕີເກດຂອງເຮົາກັນເລີຍເນາະ. HG ມາສໄລເດີເກດ ສະເພາະສິນຄ້າໄລສົດຫວາ? ສະເພາະສິນຄ້າໄລສົດ ແລ້ວກະໂຕໃດກໍໄດ້ເນາະ ທີ່ລູກຄ້າຖາມແຕ່ຜ່ານໄລ ແຕ່ບາງໂຕທີ່ເອົາມາອອກຜ່ານໄລ ຈະບໍ່ມີລາຄາພິເສດເນາະ ເພາະບາງໂຕເປັນສິນຄ້າມາໃໝ່ແດ່ ຈຶ່ງບໍ່ສາມາດລົງລາຄາພິເສດໄດ້ ເພາະລາຄາມັນຈະສູງ ຈຶ່ງບໍ່ສາມາດຫຼຸດລາຄາໃຫ້ໄດ້. ແມ່ນແລ້ວ ແມ່ນແລ້ວ ມີຄົນແຊັດມາຖາມແອດເນາະ ແຊັດມາຖາມແອດຢູ່ແຊັດ. ນອກຈາກສິນຄ້າສະເພາະໃນໄລສົດແລ້ວ ໂຕໃດທີ່ລູກຄ້າຖາມໃນຮ້ານບໍ່ ແອດ ໂຕໃດທີ່ມີລາຄາພິເສດໃຫ້ແອດຈະແຈ້ງເນາະ ຖ້າບໍ່ມີ ໂຕໃດບໍ່ສາມາດໄດ້ ແອດຈະແຈ້ງຜ່ານໄລເລີຍ. ໂຕນີ້ເນາະ ເກດ ດີເທວລາຍລະອຽດຕາມນີ້ເລີຍ ຈາກຊີຣີມາສເຕີຈີໂອເນາະ. ໂຕນີ້ຈະພິເສດກໍຄືເປັນຟິກເກີ ໂຕຂອງຟິກເກີເນາະ ແລ້ວກໍແຖມຖານແອັກຊັນເບດໃຫ້ພ້ອມໄວ້ຈັດທ່າ. ສ່ວນລາຄາກໍຕາມນີ້ເລີຍ 504,000 ກີບ ມີລາຄາພິເສດໃຫ້ເດີໂຕນີ້. ສັ່ງຊື້ຜ່ານໄລເລີຍ ຖ້າສັ່ງຊື້ຜ່ານໄລມີລາຄາພິເສດໃຫ້ ແຖມພ້ອມຈັດສົ່ງໃຫ້ເລີຍ ຖ້າລູກຄ້າບໍ່ສະດວກມາເນາະ. ໂຕນີ້ຫຼຸດໄດ້ຈັກເປີເຊັນໂຕອັນນີ້ສູງສຸດ? ບວກໄດ້ເດີ ສູງສຸດ 30 ເປີເຊັນເດີ ສະເພາະໃນໄລນີ້. ຄັນຫຼຸດໜ້າຮ້ານນີ້ແອດບໍ່ໄດ້ຫຼຸດໃຫ້ຫຼາຍປານນີ້ເດ້. ປົກກະຕິພວກນີ້ສູງສຸດໂປສົ່ງທ້າຍປີຜ່ານມາມັນຫຼຸດ 50 ເປີເຊັນເນາະ ແຕ່ສະເພາະ ບໍ່ເຄີຍຫຼຸດຫຼາຍແບບນີ້ມາກ່ອນເລີຍ ແຕ່ສະເພາະລາຍນີ້ຫຼຸດໃຫ້ເລີຍ 30 ເປີເຊັນ ໂຕນີ້ມີລາຄາພິເສດໃຫ້ສູງ ພວກມາສໄລເດີ ສະເພາະມາສໄລເດີເທົ່ານັ້ນ. ຖ້າມາຊື້ໜ້າຮ້ານອາດຈະບໍ່ໄດ້ລາຄາສູງແບບນີ້ກໍໄດ້ ມີແຕ່ສະເພາະໃນລາຍນີ້ເທົ່ານັ້ນເດີລູກຄ້າ. ສົນໃຈສັ່ງຊື້ດ່ວນເດີ ສະເພາະມາສໄລເດີເກດເນາະ. ມີລາຄາພິເສດໃຫ້ສູງ ແຖມເປັນລາຄາພິເສດທີ່ທາງຮ້ານຫຼຸດໃຫ້ແບບຮ້ານອື່ນເຂົາບໍ່ກ້າຫຼຸດໃຫ້ ມີແຕ່ສະເພາະຮ້ານເທົ່ານັ້ນຫຼຸດໃຫ້ ແຖມສະເພາະໃນລາຍນີ້ອີກ. ຖ້າມາຊື້ໜ້າຮ້ານຊື້ປົກກະຕິເນາະ ໂຕນີ້ນີ້ອາດຈະຫຼຸດບໍ່ໄດ້ຫຼາຍຂະໜາດນີ້ເນາະ ສະເພາະໃນລາຍນີ້ເທົ່ານັ້ນ ສະເພາະໃນລາຍເທົ່ານັ້ນ. ຖ້າສັ່ງຊື້ຜ່ານລາຍນີ້ເນາະ ຈະຫຼຸດໃຫ້ເລີຍ 30 ເປີເຊັນ ເຊິ່ງເປັນລາຄາທີ່ຫຼຸດທີ່ສູງຫຼາຍອີ່ຫຼີ. ຈາກ 504,000 ກີບ ກໍຈະເຫຼືອຢູ່ 300,000 ເນາະ ປະມານ 300,000 ຫຼືເກືອບ 200,000 ປາຍ ຈາກ 500,000 ເຫຼືອຢູ່ 300,000 ປາຍເນາະ. ໂຕນີ້ຖືວ່າຫຼຸດລາຄາໃຫ້ສູງຄືກັນ ເປັນໜຶ່ງໃນໂຕທີ່ແອດແນະນຳເລີຍ ແຖມຄຸ້ມອີກໂຕນີ້. ສ່ວນຫຸ່ນໂຕຕໍ່ໄປທີ່ແອດຈະນຳສະເໜີຢູ່ໃສເນາະ? ກໍເປັນມາສເຕີເອັກເຊດເນາະ ໃນສ່ວນຂອງມາສເຕີເອັກເຊດ ນີ້ໜ້າຕາຂອງກ່ອງຕາມນີ້ເລີຍ. ມາສເຕີເອັກເຊດ ປັດຈຸບັນນີ້ຖາມວ່າສິນຄ້າໃນຕະຫຼາດຂາດບໍ່? ບໍ່ຄ່ອຍມີຂາດແລ້ວເນາະຕອນນີ້ ເພາະສິນຄ້າເພິ່ນຈະຂາຍເປັນລັອດເປັນລັອດໄປ ຄັນເບິດກໍຄືເບິດເລີຍ. ນີ້ໜ້າຕາຂອງຊິ້ນສ່ວນແຜງຕ່າງໆຂອງມາສເຕີເອັກເຊດເນາະ ຕາມນີ້. ນອກຈາກນີ້ ມາສເຕີເອັກເຊດ ໂອ້ ມີສະຕິກເກີສອງແບບເດີລູກຄ້າ ມີສະຕິກເກີສອງແບບ ເປັນສະຕິກເກີແບບຟອຍໃສ ແລ້ວກໍສະຕິກເກີແບບດີຄໍເນາະ ດີຄໍນ້ຳ ບໍ່ດີຄໍຂູດ ທີ່ບໍ່ແມ່ນດີຄໍເຈນ. ມີຄົນຫຼິ້ນແຊັດມາຫຼິ້ນກັບແອດ ດີຄໍເຈນ. ໂອເຄ ໂຕນີ້ຈະພິເສດຢ່າງໜຶ່ງກໍຄືມັນຈະແຖມແຜງມາໃຫ້ພ້ອມ ເປັນແຜງໃສ່ແຜ່ນແອັກຊັນເບດເນາະ. ໂຕນີ້ກໍມີລາຄາພິເສດຄືກັນ ລາຄາພິເສດພໍໆກັນກັບມາສເຕີເກດເນາະ ຫຼຸດໄປ 30 ເປີເຊັນ. ຖ້າມາຊື້ໜ້າຮ້ານ ປົກກະຕິຈະສາມາດຫຼຸດໄດ້ພຽງແຕ່ໜ້ອຍດຽວ ຫຼຸດໃຫ້ແຕ່ 5 ເປີເຊັນ ຫຼືຂາຍລາຄາເຕັມ ຖ້າລາຄາສ່ວນຫຼຸດ. ແຕ່ໂຕນີ້ເຮົາມີລາຄາພິເສດໃຫ້ເລີຍ ຫຼຸດໄປ 30 ເປີເຊັນຈາກລາຄາເຕັມ ສະເພາະມາສເຕີເອັກເຊດເທົ່ານັ້ນ. ແລ້ວກະສິນຄ້າສະເພາະສອງໂຕນີ້ ຮົາມີລາຄາພິເສດໃຫ້ ລົດໄປເລີຍ 30% ເພາະປົກກະຕິຮ້ານເຮົາບໍ່ເຄີຍລົດຫຼາຍປານນີ້ ນອກຈາກໂປຊ່ວງສົ່ງທ້າຍປີເນາະ. ປົກກະຕິລາຄາພິເສດໂຕນີ້ສຳລັບລູກຄ້າປະຈຳເຮົາເນາະ ລົດໄດ້ແຕ່ 5% ຫາ 10% ແຕ່ສະເພາະໃນລາຍນີ້ເທົ່ານັ້ນ ສະເພາະໃນລາຍນີ້ເຮົາລົດໃຫ້ໄປເລີຍ 30%. ພວກນີ້ລາຄາພິເສດສຸດໆລະ ຖືວ່າສຸດໆລະ ແອດນຳມາລົດລາຄາໃຫ້ ເພາະສິນຄ້າມາສະເໜີ. ສ່ວນພວກນີ້ກໍມີລາຄາພິເສດຄືກັນເນາະ ທີ່ວ່າອີ່ຫຍັງຕ່າງໆ ແຕ່ຖາມວ່າຫຼາຍສ່ຳມາສະເດີບໍ່ ກະສູສີກັນໃກ້ຄຽງກັນ ຖືວ່າລົດໃຫ້ລາຄາໜ້າຮັກຢູ່. ຖາມມາຊື້ຜ່ານລາຍ ຫຼືເຂົ້າມາຮ້ານຕອນນີ້ເນາະ ເຂົ້າມາຮ້ານໃນຊ່ວງແອດໄລຟ໌ສົດນີ້ ແລ້ວກະສັ່ງຊື້ຜ່ານລາຍນີ້ ກະຖືແອດກະໄລ່ລາຄາພິເສດໃຫ້ຄືກັນ ເພາະກະຖືວ່າຢູ່ໃນຊ່ວງທີ່ແອດໄລຟ໌ສົດນຳ. ສະເພາະພວກນີ້ເດີ ພວກທີ່ແອດນຳມາອອກລາຍນີ້ລາຄາພິເສດ ຫຼືໂຕໃດຢາກຖາມສິນຄ້າໂຕໃດໃນຮ້ານວ່າມີລາຄາພິເສດບໍ່ ກໍມາຖາມໄດ້ເດີ. ໂອ້ຍ ໂອເຄ ກະຈະຢູ່ປະມານນີ້ເນາະ ສຳລັບຊ່ວງແລກ. ໂອ້ຍ ສຳລັບຊ່ວງແລກກະຈະປະມານນີ້. ໂອເຄ ບໍ່ມີຝຸ່ນລະ ແອດໃສ່ຜ້າອັດປາກໄວ້ແຫຼະ ຂີ້ຝຸ່ນມັນຫຼາຍ ບໍ່ມີຝຸ່ນແອດກະໂອເຄ. ສ່ວນສິນຄ້າຕໍ່ໄປທີ່ແອດຈະມານຳສະເໜີເນາະ ແປັບໜຶ່ງ. ໃຜທີ່ຍັງສົນໃຈ CF ພວກທີ່ແອດໄດ້ນຳສະເໜີໄປເມື່ອກີ້ເນາະ ສາມາດຄອມເມັນ ຫຼືແຄັບແຊັດສົ່ງມາທີ່ເພຈໄດ້ເລີຍເດີ ລາວກຳພ້າ. ໂອເຄ ດຽວແອດເອົາສິນຄ້າຊຸດຕໍ່ໄປມາໃຫ້ລູກຄ້າຮັບຊົມເລືອກເບິ່ງ CF ຕໍ່. ສາຍຂາຍເຈມາແຕ່ໃສ? ແຕ່ລູກຄ້າເຂົາເຈົ້າສັ່ງຊື້ນຳເຮົາຜ່ານລາຍແມ່ ຫຼືຫຍັງຊັ້ນ. ໂອເຄ ກັບມາແລ້ວອີກຄັ້ງໜຶ່ງ. ໂອ້ຍ ສິນຄ້າຊຸດຕໍ່ໄປແອດຈະນຳສະເໜີ ຈະເປັນຕົວໃດນໍບັດນີ້? ແປັບໜຶ່ງ. ຊຸດນີ້ເລີຍ ສິນຄ້າຊຸດທີ່ແອດມານຳສະເໜີ ແລ້ວກໍມີລາຄາພິເສດເນາະ ສະເພາະມື້ວັນເສົາ ລາຄາພິເສດແບບສຸດໆເລີຍນີ້ ສຸດຈັດປະຫຼັດບອກ ມີຢູ່ຕາມນີ້ເລີຍ. ມີຕົວຖືກໃຈລູກຄ້າບໍ່? CF ຕົວໃດຖາມໄດ້ເດີ. ເຍີະຈິງໆ. ວ່າລືມເປີດພັດລົມ ລືມເປີດພັດລົມໃຫ້ເອມມີ່. ໂອເຄ ວ້າວ ອີ່ຫຍັງວະ? ຄາບູໂຕະ ຄາບູໂຕະເບິດລະເດຍ ເບິດຕັ້ງແຕ່ຊ່ວງມື້ໂປ ມື້ສຸດທ້າຍໂປຂອງເດືອນນີ້. ໂອເຄເນາະ ກຳພ້າທີ່ມີລາຄາພິເສດໃນມື້ນີ້ແອດມານຳສະເໜີກໍຄື ອຸ້ຍ ເຄີຍຕົກ RG Cosmo ຕົກ ສົງໄສຢາກອອກລາຍໄໝ? ກໍໄດ້ນະ ອອກລາຍກັບ Cosmo ນີ້ ມາໃໝ່ RG Cosmo ສິນຄ້າມາໃໝ່ໂຕນີ້ ລາຄາ 589,000 ກີບ ໂຕນີ້ບໍ່ມີລາຄາພິເສດເດີ ແຕ່ເປັນລາຄາສິນຄ້າມາໃໝ່ແອດນຳສະເໜີ ໜຶ່ງໃນໂຕທີ່ປະກອບງ່າຍງາມ ໂຕນ້ອຍ ແຕ່ລູກຫຼິ້ນນີ້ເອົາເລື່ອງ ລູກຫຼິ້ນນີ້ເອົາເລື່ອງເລີຍນະຄັບ. ລູກຫຼິ້ນຕາມນີ້ເລີຍ ຈະມີຜ້າຄຸມ ພາດຂອງ Beam Saber ບໍ ພາດຂອງຊຸດຕ່າງໆ ແລ້ວກໍໂຄງໃນ ໂຄງໃນຕາມນີ້ ຕອນປະກອບໂຄງໃນຈະໄດ້ປະມານນີ້ແຫຼະ ຂອງ RG Cosmo ເນາະ. ມາເບິ່ງຂ້າງໃນກັນເລີຍ ບໍ່ເສຍເວລາ. ຂ້າງໃນເປີດມາປຶບ ວ້າວ ຈະເຈີແຜງ Beam Saber ແລ້ວກະແຜງຊຸດເກາະຜ້າຄຸມເນາະ ໃຊ້ສຳລັບຜ້າຄຸມ. ມີ MG MG ລາຄາພິເສດບໍ? ມີ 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 ດຽວເຮົາເອົາມາໃຫ້ເບິ່ງ. ຕົວໃດເນາະລາຄາພິເສດ? ແປັບໜຶ່ງ ເປີດ RG Cosmo ໂຊກ່ອນ. MG ລາຄາພິເສດ ໜ້າຈະເປັນ Banshee ໂຕຂອງ Banshee ແລ້ວກະ Star Dragon ເນາະ MG ທີ່ມີລາຄາພິເສດ. ຕາມນີ້ເລີຍ Cosmo ແຜງປະມານນີ້ ແຜງຄູ່ມືກະຢ່າງເທ່ເລີຍ ຄູ່ມືເປີດມາປຶບ ເຫັນໜ້າ Cosmo ຫຼໍ່ໆ ຍິ້ມໃສ່ເຮົາ ເຫັນແລ້ວແບບໃຈສັ່ນ ຂອງມັນຕ້ອງມີ ເຮົາຕ້ອງໄດ້ຊື້ ຊື້ໄປປະກອບ ປະມານນີ້. ເລືອກ Cosmo ເຮົາ ບໍ່ມີລາຄາພິເສດໃດ ແຕ່ແອດເອົາມານຳສະເໜີຊື່ໆ ເພາະນ້ອງເພິ່ນຢາກອອກກ້ອງ ກ້ອງຕົກໜຶ່ງ. ໂອເຄ ໃນສ່ວນຂອງສິນຄ້າພິເສດກໍຄື Limited ເນາະ Limited Sinanju Style Clear Color ຕົວນີ້ມີລາຄາພິເສດເນາະ ສະເພາະໃນລາຍນີ້ເທົ່ານັ້ນ ເປັນສິນຄ້າ Limited ແຕ່ມີລາຄາພິເສດ. ເພາະຫຍັງຮູ້ບໍ່? ເພາະໂຕສິນຄ້າລາກະກິນໄປລະ 455,000 ກີບ ແຕ່ຖ້າວ່າສັ່ງຊື້ຕອນນີ້ມີລາຄາພິເສດໃຫ້ພ້ອມ Sinanju Style ເນາະ Sinanju Style Clear Color ເພາະຫຍັງຮູ້ບໍ່? ເປັນ HG Sinanju ເວີໜັງໂຮງ Gundam Narrative ຊ່ວງ Gundam Narrative ສາຍເນາະ ເປັນ Limited Package Color ແລ້ວກໍເປັນໂຕເຄຍໃສ ແຖມລາຄາຖືວ່າເປັນລາຄາປະຢັດ ລາຄາຈັບຕ້ອງໄດ້ເນາະ. ຖ້າໄປຊອກຊື້ປັດຈຸບັນນີ້ຈະບໍ່ມີຂາຍອີກແລ້ວ ພວກ HG Sinanju ຂອງເວີພາກ Narrative ເນາະ ຕາມຮ້ານປົກກະຕິທົ່ວໄປເຂົາເຈົ້າບໍ່ຂາຍແລ້ວໂຕນີ້ ແຖມຫາຍາກອີກ ຫາຍາກສຸດໆ ຫາຊື້ຢູ່ໃສບໍ່ໄດ້ລະ ນອກຈາກຮ້ານລາວກັນພາເຮົາເນາະ. ຖ້າສົນໃຈສັ່ງຊື້ CF ແອດແນະນຳເລີຍ ໃຫ້ CF ດ່ວນໂຕນີ້ ເພາະເປັນເຄື່ອງຂາດຕະຫຼາດ ເປັນເຄື່ອງຫາຍາກນະຕອນນີ້. ໃນກ່ອງຊິເປັນຈັ່ງໃດ? ມາເປີດກ່ອງກັນເລີຍ. ວ້າວ ວ້າວ ສີໃສ ໃສແບບໃສກິ້ງ. ສະຕິກເກີໜ້ອຍໂຕນີ້ ໂຕນີ້ສະຕິກເກີໜ້ອຍ ແຕ່ເວົ້າເລື່ອງຄວາມວ້າວ ເປັນສະໂມກເຄລຍເນາະໂຕນີ້. ຖາມວ່າສະທ້ອນແສງໃນຄວາມມືດບໍ່? ສະທ້ອນແຕ່ບາງສ່ວນ ຈະມີບາງຊິ້ນສ່ວນສະທ້ອນແສງໂຕນີ້. ໃນແຜງກໍຈະປະກອບມີສ່ວນກະໂປງ ຊິ້ນສ່ວນໃສ ສ່ວນກະໂປງ ແລ້ວກໍຊິ້ນສ່ວນຂອງເຄື່ອງດົນຕີຕ່າງໆ. ສ່ວນໃນພາດບາງສ່ວນ ຄືພາດໃນຊ່ວງແອວ ກໍຈະເປັນສີໃສຄືກັນເນາະ. ຈະມີສະເພາະພາດຊິ້ນສ່ວນໂຄງໃນເນາະ ຂອງຊິນັນຈູ ຈະຍັງຄົງຮູບແບບເປັນພາດເມທາລິກບໍ່ ຄືແຜງ PC ເປັນພາດຂໍ້ຕໍ່ສີດຳເມທາລິກເນາະ. ສ່ວນເກາະນີ້ກໍຈະເປັນສີຟ້າເນາະ ເຄລຍໃສສີຟ້າແບບນີ້ເລີຍ. ໃນກ້ອງອາດຈະບໍ່ເຫັນຊັດເນາະ ຕ້ອງເປີດກ່ອງມານັ້ນມາເບິ່ງຈຶ່ງເຫັນໃນສ່ວນຂອງພາດຊິ້ນສ່ວນໂຕໃສ. ຈະມີຢູ່ປະມານນີ້. ໂຕນີ້ມີລາຄາພິເສດໃຫ້ເດີ ສະເພາະໃນໄລຟ໌ນີ້ເນາະ ແລະ ຫຼັງໄລຟ໌ ຫຼັງໄລຟ໌ສົດໄປ ສະເພາະໄລຟ໌ມື້ວັນເສົານີ້ເທົ່ານັ້ນ. ນີ້ ຊິນັນຈູສະໄຕ ໂຕນີ້ມີລາຄາພິເສດ ລາຄາຢູ່ທີ່ 4,500 ເອີຍ 455,000 ກີບ ໂອ້ 4,000 ແຕ່ຖ້າລາຄາໄທອາດຈະປະມານນັ້ນ ລາຄາ 4,000 ປາຍ ເພາະເປັນເວີໃສເຄລຍ ແລ້ວກໍບໍ່ມີຂາຍຄັບໂຕນີ້. ໂອເຄ ໂຕຕໍ່ໄປກໍຄື HG ກັນດຳ ຄອສໂດນ ມາໂອ. ໂຕນີ້ເປັນ HG ໃນພາກ Build Fighter Series ເປັນສິນຄ້າທີ່ຂາດຕະຫຼາດທົ່ວໂລກຕອນນີ້ ບໍ່ມີລີຜະລິດຂາຍແລ້ວ ແຕ່ທາງຮ້ານເຮົາຍັງມີຜະລິດຂາຍຢູ່ເນາະ. ສະເພາະຮ້ານເຮົາ ເອີຍ ບໍ່ລີແລ້ວ ທາງຮ້ານເຮົາມີແຕ່ແພັກເກດສ່ຳນີ້ແຫຼະ ມີຈຳນວນໜ້ອຍແລ້ວຕອນນີ້ ບໍ່ຄ່ອຍຫຼາຍ. ເປັນສິນຄ້າທີ່ໃຜໆກໍຕ້ອງການຢາກໄດ້ເນາະ ແຖມເຄື່ອງ ຕອນນີ້ບໍ່ລີແລ້ວ HG ຄອສໂດນ ມາໂອ ຕອນນີ້ ເປັນຫຸ່ນໃນພາກ Build Fighter ທີ່ແອດແນະນຳອີກໂຕໜຶ່ງ ເພາະດີໄຊນ໌ໂຕຫຸ່ນ ແລ້ວກໍຂໍ້ຕໍ່ ແລ້ວກໍພາດຕ່າງໆ ສະຕິກເກີເນາະ ເຂົາເຈົ້າເຮັດອອກມາໄດ້ແບບໂອເຄ ສີກໍງາມ ຂໍ້ຕໍ່ຫຸ່ນກໍງາມ ແຖມປະກອບງ່າຍອີກພັນ ຕາມນີ້ ພາດບີມເຊເບີຈະໃຫ້ມາຈະປະມານນີ້ ພາດບີມເຊເບີຂອງຫຸ່ນໂຕຄອສໂບນ ມາໂອ ຖືວ່າ ປ້າ ຍາວ ຍາວກວ່າບີມປົກກະຕິເດ້. ໂຕນີ້ຈະເປັນໂຕຍາວສຸດ ຈະມີພາດບີມເຊເບີໃຫ້ພ້ອມ ເປັນຫຸ່ນທີ່ແອດແນະນຳອີກໂຕໜຶ່ງ. ອັນນີ້ກັບໂຕນີ້ ບີມເຊເບີໂຕນີ້ຈະຍາວກ່ອນເນາະ ສ່ວນບີມເຊເບີໂຕນີ້ຈະສັ້ນ ເປັນສຳລັບສູນ ໜ້າຈະໃຊ້ພະລັງງານສູງ. ຖາມວ່າສະເປັກຫຸ່ນໂຕນີ້ສູງບໍ່? ສູງ ສູງ ພໍສູ້ກັບບິວສະໄຕໄດ້ແນ່ນອນໂຕນີ້. ຄອສໂບນກັນດຳ ມາໂອ ທີ່ແອດແນະນຳ ໄລຟ໌ສົດລາຄາເທົ່າໃດ? ລາຄາຕອນນີ້ແມ່ນ 300,000 ກີບເນາະ ແຕ່ລາຄາພິເສດ ຖ້າສັ່ງຊື້ໃນໄລຟ໌ສົດໂຕນີ້ ແອດຈະໄດ້ລາຄາພິເສດໃຫ້. ລາຄາປັດຈຸບັນແມ່ນ 300,000 ກີບໂຕນີ້. ລົດໄດ້ເທົ່າໃດກໍອັນນີ້ໂຕນີ້? ໂດຍ ມີຄົນຊື້ບໍ່? ມີຄົນຖາມລາຄາ 300,000 ກີບ. ຍັງບໍ່ທັນໄດ້ຄິດລາຄາ ເນາະ. ໂຕນີ້ລາຄາປົກກະຕິ 300,000 ກີບ ຖາມວ່າມີລາຄາພິເສດໃຫ້ບໍ່? ລົດໃຫ້ລາຄາພິເສດໄດ້ເນາະ ຖ້າສັ່ງຊື້ຜ່ານໄລຟ໌. ເຫຼືອຢູ່ 250,000. ລົດລາຄາຈາກ 300,000 ກີບເນາະ ມີລາຄາພິເສດ ໂອເຄ 300,000 ຈາກ 300,000 ກີບ ເຫຼືອຢູ່ 250,000 ກີບເນາະ ໂຕນີ້ ສະເພາະ HG ຄອສໂບນ ມາໂອ ຫັ້ນ ຖ້າສັ່ງຊື້ຜ່ານໄລຟ໌ນີ້ ເອົາໄປເລີຍລາຄາພິເສດ 250,000 ກີບ ສະເພາະໃນໄລຟ໌ເດີ ຈາກລາຄາປົກກະຕິ ແອດໃຫ້ເບິ່ງລາຄາເລີຍ 300,000 ກີບເນາະ ໂຕນີ້. ດ່ວນເດີ ໂຕນີ້ແຮ່ງຂາດຕະຫຼາດ ແລ້ວກໍບໍ່ມີຂາຍໃນຮ້ານຂາຍປົກກະຕິທົ່ວໄປອີກແລ້ວ HG ຄອສໂບນ ມາໂອ ເພາະບິວໄຟເຕີເປັນພາກທີ່ຄົນນິຍົມຫຼິ້ນແດ່ ຫຼາຍໆຄົນທີ່ຫາກໍເຮັດກັນພາໃໝ່ເນາະ ຄືນ້ອງຊາຍຂອງແອດ ກັບນ້ອງຮັກແອດຫຼາຍໆຄົນເນາະ ເຂົາເຈົ້າເລີ່ມຫຼິ້ນກັນພາ ຮູ້ຈັກກັນພາຍ້ອນພາກກັນດຳບິວໄຟເຕີ ທີ່ເອົາກັນພາມາປະກອບ ແລ້ວກະເອົາມາສູ້ກັນ ເອົາມາສູ້ກັນ ມີຫຸ່ນໝຸ່ນຫຸ່ນພັງແດ່ ແຕ່ກະເອົາມາປະກອບມາໂມໃໝ່ເລື້ອຍ ມັນຊິມ່ວນບ່ອນນີ້ກັນພານະ ມັນຈະໄດ້ມາໂມມາຄັສຕອມຕ່າງໆເນາະ ຕາມນີ້ ຈາກຄອສໂບນໂຕປົກກະຕິເນາະ ມາໂອໃນຊີຣີບິວໄຟເຕີ ມາໂອມັນຈະມາຄັສຕອມໃຫ້ເປີດເກາະໜ້າເອິກຂຶ້ນໄດ້ ໃສ່ປືນໃສ່ບີມໄດ້ຫຼາຍແບບ ມີລູກຫຼິ້ນຂອງຄອສໂບນມາໂອ ມັນຈະຂາດບ່ອນນີ້ ຖືວ່າເປັນລູກຫຼິ້ນ ແລ້ວກໍເປັນຫຸ່ນຊີຣີທີ່ຕ້ອງຈັບຕາເບິ່ງ ແລ້ວກໍຕ້ອງຈັບຕາມອງ ເປັນຊີຣີຫຸ່ນຂອງມັນຕ້ອງມີຫັ້ນນະ ຂອງມັນຕ້ອງມີ. ຖ້າຢູ່ໄທ ຖ້າໄປວາງຂາຍຢູ່ໄທນະ ແອດໄດ້ໄປເປີດບູດຢູ່ໄທເນາະ ສົມມຸດ ບໍ່ເກີນ 10,000 ເບິດ ໂຕນີ້ ເຄື່ອງຂາດຕະຫຼາດອີ່ຫຼີ ແລ້ວກໍບໍ່ມີຂາຍອີກແລ້ວ ບໍ່ຜະລິດອີກແລ້ວໂຕນີ້ ຍັງແຕ່ນຳຮ້ານແອດນີ້. ສ່ວນໂຕຕໍ່ໄປທີ່ແອດຈະແນະນຳກໍຄື ສອງໂຕເລີຍ ດັບເບິນກ່ອງເນາະ ແລບດິນນຳແປັບໆ ໂຕນີ້ HG ຈິງສະໄຕເກີເນາະ ເປັນຫຸ່ນຂອງພີ່ນ້ອງເຣນາໂຕ ທີ່ໂພສໃນກັນດຳບິວໄຟເຕີແບັດເທິລລອງເນາະ. ຕອນນີ້ພວກນີ້ຈະເປັນຫຸ່ນໜຶ່ງໃນສາມພີ່ນ້ອງທີ່ສູ້ກັບ PG ເອັກເຊຍ ຂອງເມຈິນຄາງາກິ. ຈິງສະໄຕນີ້ລາຄາ 336,000 ກີບເນາະ ມີລາຄາພິເສດໃຫ້ ຂຶ້ນລາຄາບໍ່ເຈ້? ຍັງຕິ? ໂຕນີ້ ເອີຍ ນີ້ເວົ້າອີກ ເອົາຂຶ້ນລາຄາບໍ່ເມື່ອກີ້ ເຮົາຫຼົງຊັ້ນນະ ເຮົານຶກວ່າຂຶ້ນລາຄາ. ໂອເຄ ຈິງສະໄຕເກີເນາະ ລາຄາ 336,000 ກີບໂຕນີ້ ຖ້າສັ່ງຊື້ຜ່ານລາຍຕອນນີ້ ມີລາຄາພິເສດໃຫ້ເລີຍຕອນນີ້. ຮູບຊົງກໍປະມານນີ້ເລີຍ ໜ້າກ່ອງ ອຸປະກອນລູກຫຼິ້ນຕ່າງໆຂອງຈິງສະໄຕເກີມີຕາມນີ້ ເປັນອຸປະກອນທີ່ໃຫ້ຄົບເລີຍໂຕນີ້ນະ ເຫັນບໍ່ ຕາມນີ້ເລີຍ. ເປັນຈິງປົກກະຕິ ແຕ່ຈະມີອຸປະກອນເສີມທີ່ເໜືອກວ່າຈິງປົກກະຕິ. HG ຈິງສະໄຕເກີນີ້ ຊື້ໄປຄຸ້ມ ໃຫ້ກັນວ່າຄຸ້ມ ເພາະມັນແຖມຫຼາຍອຸປະກອນໃຫ້ອີ່ຫຼີ ຈິງສະໄຕເກີນີ້ເລີຍ ແຜນຕ່າງໆມີຕາມນີ້ ດຽວແອດເຊັກແຜນໃຫ້ເລີຍວ່າຄົບບໍ່ ຫຼືບໍ່ຄົບ. ຕາມນີ້ເລີຍ ພາດຕ່າງໆ. ໂຕນີ້ມີລາຄາພິເສດໃຫ້ ຖ້າໃຜຢາກສົນໃຈ CF ຈິງສະໄຕເກີ ສວຍງາມຫຼໍ່ເທ່. ໂຕນີ້ຢູ່ໄທບໍ່ມີຂາຍເດ້ ມີແຕ່ຮ້ານແອດນີ້ແຫຼະ ເຂົາຈະຍັງຂາຍຢູ່. ໃນສ່ວນຂອງ HG ຈິງສະໄຕເກີ ຈາກແບັດເທິລລອງ EP ພິເສດ. ແລ້ວກະໂຕນີ້ລູກຮັກແອດເລີຍອີກໂຕໜຶ່ງ HG Amazing Strike Freedom ເນາະ ສະເປັກ ໂອ້ ສູງເຕີບ ນ້ຳໜັກລວມທັງໝົດ 70.7 ຕັນ. ໂອ້ໂຫ ໂຕນີ້ໂພໃນມັງງະອັນຫຍັງເກາະ ກັນດຳບິວໄຟເຕີ ອະເມຊິງ AR ເນາະ. ຢູ່ຫຼັງຕູ້ອັນນັ້ນເດ້. ລາຄາປົກກະຕິ 385,000 ມີລາຄາພິເສດໃຫ້ໂຕນີ້ ຈະເຫຼືອຢູ່ 200,000 ປາຍ. ໜ້າກ່ອງປະມານນີ້ເດ້ HG Amazing Strike Freedom. ປົກກະຕິຄົນເຂົາເຈົ້າບໍ່ຮູ້ວ່າໂຕນີ້ລູກຫຼິ້ນມັນດີຈັ່ງໃດ. ໂຕນີ້ນີ້ຊື້ມາໄດ້ທັງ Freedom ໄດ້ທັງ Strike Freedom ແລ້ວກໍໄດ້ທັງອຸປະກອນລ່າງຂອງ Amazing Strike Freedom ແລ້ວເນາະ. ໂອເຄ ຕ່າງໆປະມານນີ້. ສະຕິກເກີກໍບໍ່ຫຼາຍປານໃດນະລູກຄ້າ ສະຕິກເກີຈະປະມານນີ້ເລີຍ. ນອກນັ້ນມັນຈະເປັນດີຄໍເບິດ. ຊຶ່ງໂຕນີ້ໄດ້ເຂົາຂອງ Freedom ກັບເຂົາຂອງ Amazing Strike Freedom ໄປເລີຍ ເທ່ງາມ. ສ່ວນໂຄງໃນຂໍ້ຕໍ່ໂຕນີ້ເປັນສີແດງ ງາມໂຕນີ້ ເປັນໜຶ່ງໃນຫຸ່ນທີ່ແອດແນະນຳ. ເອົາຢາອີ່ຫຍັງເດັ່ນ ວ້າວ ສົມເປັນລູກຮັກແອດອີ່ຫຼີ HG Amazing Strike Freedom. ຊື້ໂຕນີ້ໄປມີລາຄາພິເສດໃຫ້ເລີຍ. ຕົວນີ້ມີລາຄາພິເສດໃຫ້. ສົນໃຈ CF ຢ່າລືມເດີ ສາມາດແຄັບຮູບສິນຄ້າເນາະ ແລ້ວກໍຄອມເມັນວ່າ CF ຕົວນີ້ ແລ້ວແຈ້ງມາທາງແອດມິນໄດ້ເລີຍ ຕາມຂ້າງຫຼັງ ຢູ່ຫຼັງເພຈ. ກ່ອງບຸ້ມໜ້ອຍໜຶ່ງ ໂອເຄ ແຕ່ບໍ່ເປັນຫຍັງ ສິນຄ້າແພັກເກດຍັງໂອເຄຢູ່. ຕາມນີ້ເລີຍ HG Amazing Style Freedom. ສົນໃຈ CF ດ່ວນເດີ ສະເພາະວັນເສົານີ້ລາຄາພິເສດ. ມື້ນີ້ຫວາ? ມື້ນີ້ຫວາ? ສິນຄ້າຕໍ່ໄປໃນສ່ວນຂອງຮຸ່ນລາຄາພິເສດ HG Wheel Driver Gundam Double Sky ເນາະ Infinity Hatsan ຈະເປັນ HG Double Sky ໃນພາກ Wheel Driver ເນາະ ເປັນຮ່າງ Full Heavy Weapon System ຕິດອາວຸດ ນັກຮົບອາວຸດເສິກ ເຕັມອັດຕາເສິກເນາະ ຕົວນີ້. ສີຈະເປັນສີ Handsome ອຸປະກອນຕ່າງໆຈະມີຢູ່ຕາມນີ້ເລີຍ. ສີ Handsome ເປັນສີແດງເລືອດເນາະ ກໍຈະງາມອີກແບບໜຶ່ງເນາະ ຈາກສີປົກກະຕິ. ວ້າວ ນີ້ຕາມນີ້ເລີຍລູກຄ້າ ສີ Handsome ສີຊິເປັນອອກ metallic ເຫຼື້ອມເງົາວາມ. ວ້າວ ສີງາມອີ່ຫຼີຕົວນີ້ ສີອອກ metallic ເງົາວັບ ບໍ່ຖ້າເຮັດສີກໍງາມຕົວນີ້. ເປັນໜຶ່ງໃນຮຸ່ນທີ່ແອດແນະນຳ ເຈົ້າຂອງຕ້ອງມີ ມີລາຄາພິເສດໃຫ້ ຈາກລາຄາປົກກະຕິ 385,000 ເນາະ ຕົວນີ້ມີລາຄາພິເສດໃຫ້ເດີ. ໃຜເບິ່ງພາຍນອກອາດຈະຄິດວ່າບໍ່ງາມ ແຕ່ແອດແນະນຳໃຫ້ຊື້ແລ້ວລອງເປີດກ່ອງປະກອບໄປເບິ່ງເນາະ ບອກເລີຍຂອງດີໂຄດງາມຕົວນີ້ HG Double O Sky Heavy Weapon System ແອດແນະນຳ. ໃນສ່ວນຂອງຮຸ່ນຕໍ່ມາທີ່ແອດແນະນຳກໍຊິມີລາຄາພິເສດເນາະ ທັງແນະນຳແລ້ວກໍມີລາຄາພິເສດເລີຍນີ້ແຫຼະ ກໍຄື HG Gundam Shining ເນາະ Shining Break Double Sky Shining Break ເປັນ ຈະໂຜ່ມາໃນມັງງະ Build Driver Break Recall ເນາະ ຈະບໍ່ເຫັນໃນອັນຊີຣີຫຼັກ ນອກຈາກຊີຣີພາກ Build Driver Rerise ເນາະ ໃນຊ່ວງສຸດທ້າຍຂອງສົງຄາມຕອນສູ້ກັບ Arus ເຊິ່ງ Shining Break ນີ້ຈະເປັນກັນດຳທີ່ເບສຈາກ Shining Gundam ໃນພາກ G Fighter ເນາະ ເປັນ Mobile Suit ສຳລັບການໄລຍະປະຊິດ ສຳລັບຕໍ່ສູ້ໄລຍະປະຊິດ ແຕ່ມາໃນພາກຂອງ Build Driver Rerise ຈະຖືກດັດແປງໃຫ້ເປັນ Mobile Suit ທີ່ຕໍ່ສູ້ທັງໄລຍະປະຊິດ ແລະ ກະໄລຍະໄກໄດ້. ຈະມີ Part Effect ຕ່າງໆ ຕາມນີ້ ອຸປະກອນເສີມຕ່າງໆ ສາມາດແປງເປັນຍົນໄດ້ພ້ອມ ຕາມໜ້າກ່ອງເລີຍ. ໜ້າກ່ອງນີ້ Shining Break ແປງເປັນຍົນແນ່ນອນ ເປັນກັນດຳທີ່ຄຸ້ມ ຈັດວ່າຄຸ້ມເລີຍກໍວ່າໄດ້ Two in One ໃນຕົວດຽວ ສະເປັກສູງ ສູ້ກະມ່ວນອີກ ທັງໃນເກມ ທັງໃນມັງງະ ຕອນເຂົາສູ້ກັນ ແອດໄປອ່ານມັງງະລະ ສຸດມັນ ສະເປັກຖືວ່າສູງ ຈະໄດ້ສູ້ກັບຮຸ່ນພວກໂຕເອກໄດ້ສະບາຍໆ ຕົວນີ້. ຄົນຂັບກໍບໍ່ທຳມະດາ ຄົນຂັບແມ່ນໃຜເນາະ Arc Mobile Suit ຄົນຂັບຊື່ Arc ແຜງຕ່າງໆ ກໍຈະປະມານນີ້ເລີຍ ເອຟເຟັກນັ້ນນີ້ຄົບ. ໂອ້ ມີເອຟເຟັກໃສ່ໃຫ້ພ້ອມ ເອຟເຟັກຕອນໃສ່ Hyper Mode ກັບ Shining Finger ຕົວນີ້ໃຊ້ Shining Finger ໄດ້ເດ້ Shining Finger ແມ່ນທ່າພະເນດສຶກຂອງ Shining Gundam ກັບ God Gundam ຮຸ່ນພວກນີ້ເຂົາເຈົ້າໃຊ້ Shining Finger ໄດ້. ໜ້າຕາກໍປະມານ ຕົວນີ້ມີລາຄາພິເສດໃຫ້ເນາະ ຖ້າໃຜ CF ຕອນນີ້ແອດກໍໄລ່ເອົາລາຄາພິເສດໄປໃຫ້ເລີຍ. ໂອເຄ ກໍຈົບໄປແລ້ວເນາະ ໃນສ່ວນຂອງ Shining Gundam Shining Break ເນາະ Shining Gundam ຈະເປັນຕົວປົກກະຕິ. ຊີຣີຕໍ່ໄປແອດຈະແນະນຳກໍຄືນ້ອງເມເນາະ Mobildoll ເມ ສວຍ ໜ້າຮັກ ສີດຳອີກ. ຕົວນີ້ຈະເປັນ Mobildoll ສາມາດແປງເປັນໄດ້ສອງແບບ ເປັນແບບນ້ອງເມເນາະ ເປັນແບບຄົນປົກກະຕິກໍເປັນນ້ອງເມ ແລ້ວກໍເປັນແບບຮຸ່ນ Mobildoll ເນາະ ຕາມນີ້. ຕົວນີ້ມາພ້ອມ Action Wave ເລີຍເນາະ. ໂອເຄ ຕົວນີ້ມີແອັກຊັນເບດແຖມມາໃຫ້ພ້ອມ. ໃນສ່ວນໜ້າຕາຕ່າງໆຂອງກ່ອງກໍຈະປະມານນີ້ເລີຍ ມີບີມເຊເບີບໍ່ ມີໜ້າຂອງນ້ອງເມເນາະ ຕາມນີ້ ແຖມໜ້າຂອງນ້ອງເມ ຄອສໂບນບໍ່ ຍັງເທື່ອ ຄອສໂບນຍັງຢູ່ ຍັງບໍ່ມີ ເຂົາເຈົ້າຖາມລາຄາຊື່ໆ ລູກຄ້າຖາມລາຄາເນາະ ຍັງບໍ່ໄດ້ສັ່ງຊື້ເທື່ອ. ສ່ວນຕົວນີ້ເປັນສ່ວນຂອງພາດຕ່າງໆໃນແຜງຂອງຫຸ່ນນ້ອງເມ. ໂອເຄ ຕາມນີ້ ຕົວນີ້ມີລາຄາພິເສດໃຫ້ເດີ CF ຕອນນີ້ ຫຼື CF ຫຼັງຈາກລົງລາຍແລ້ວກໍໄດ້ ມີລາຄາພິເສດໃຫ້ ແຕ່ຕ້ອງຢ່າລືມຕາມກະຕິກາເຂົາເດີ ຕ້ອງແຄປໃນ CF ສິນຄ້າຕົວນີ້ ແຄປຮູບສິນຄ້າຕົວນີ້ໃນລາຍຊ່ວງລະຫວ່າງແອັດລາຍພ້ອມ ແລ້ວກໍສົ່ງໃຫ້ແອັດຢູ່ທີ່ເພຈເນາະ ແລ້ວຈະໄດ້ລາຄາພິເສດໃຫ້. HG ໂມບິວດອນນ້ອງເມເນາະ. ຕໍ່ໄປ ສິນຄ້າທີ່ມີລາຄາພິເສດສະເພາະໃນວັນເສົານີ້ກໍຄື HG ຈິງອອກ ໂຕໃຫຍ່ເອົາເລື່ອງເວີຍ. ວ້າວ ເປີດມາໃນແຜງຈະປະມານນີ້ເລີຍເນາະ. ຈະມີແຜງເອຟເຟັກພາດໃຫ້ພ້ອມ. ໃນສ່ວນຂອງຈິງອອກ ຖາມວ່າເທ່ບໍ່ເທ່ເດ້ໂຕນີ້ ແຕ່ຄົນເຫັນຄືວ່າເປັນໂຕຮ້າຍ ບໍ່ເທ່ ແຕ່ແອັດຂໍບອກເລີຍວ່າລູກຄ້າຄິດຜິດ ໂຕນີ້ໂຄດເທ່ ແຖມເອົາໄປໂມ້ຫຼິ້ນກັບຫຸ່ນໂຕເອງໄດ້ພ້ອມໂຕນີ້. ດຽວແອັດມີເວລາວ່າງໆກ່ອນ ແອັດຈະເອົາມາປະກອບ ແລ້ວກໍໂມ້ໃຫ້ລູກຄ້າເບິ່ງ. ສວຍງາມອີ່ຫຼີເດ້ ເລື່ອງຂອງດີໄຊ ເລື່ອງຂອງດີໄຊກັບແຜງຕ່າງໆ ງາມ ສວຍງາມ ເປັນໜຶ່ງທີ່ແອັດແນະນຳອີກໂຕ. ລູກຫຼິ້ນຕ່າງໆ ໜ້າຕາຂອງຫຸ່ນເນາະ ຈິງອອກຕາມນີ້. ຖາມວ່າເທ່ບໍ່? ອ້າຍວ່າເທ່ເດ້. ເກັບອາວຸດໄດ້ພ້ອມ. ໂດຍລວມແອັດວ່າເທ່ໂຕນີ້ ໜຶ່ງໃນເຄື່ອງທີ່ຕ້ອງມີແຫຼະ ແຖມລາຄາພິເສດອີກສະເພາະໃນໄລຟ໌ ລາຄາ 336,000 ກີບເນາະ ໂຕນີ້ ມີລາຄາພິເສດໃຫ້ພ້ອມ ສະເພາະໃນໄລຟ໌ນີ້ເທົ່ານັ້ນ ຫຼືມາສັ່ງຊື້ໜ້າຮ້ານເລີຍກໍໄດ້. ໂອເຄ. ແປັບໜຶ່ງ ແອັດອ່ານແຊັດກ່ອນ ມີລູກຄ້າແຊັດມາ. ໂອເຄ. ໂອ້ ແອັດໄລຟ໌ຢູ່ກໍມີຄົນອັນ ສົ່ງອາຫານມາໃຫ້ແອັດ. ໂອເຄເນາະ ມີຄົນ CF ບໍ່? ເບິ່ງໜຶ່ງ ແອັດເຊັກລະ ແຊັດກ່ອນເລີຍ ມີຄົນ CF ເທື່ອ ອັນນີ້ເຊັກ. ໂອເຄ ມີຄົນ CF. ໂຕຕໍ່ມາ ວ້າວ ອັນນີ້ແອັດມີລາຄາພິເສດໃຫ້ເລີຍ SD ຂອງ Build Diver ເນາະ SD Build Diver RX Zero Maru ເນາະ ເປັນ SD ຫຍໍ້ສ່ວນ ຈະເປັນໃນເທມນິນຈາກັບ SD ຂອງ Unicorn ເນາະ ເປັນ SD Unicorn ຫຍໍ້ສ່ວນຢູ່ໃນເທມນິນຈາ ເປັນ Zero Maru. ຕົວນີ້ຈະເປັນ Unicorn ລ່າງນິນຈາ ສາມາດແບ່ງໄດ້ສອງໂໝດ ເປັນໂໝດ SD ໂໝດ ແລ້ວກໍເປັນໂໝດ Real Time ໂໝດ. Real Time ໂໝດຈະແປງເປັນ Unicorn ໂຕໃຫຍ່ຕາມໃນຮູບນີ້ເລີຍ. ນີ້ເຫັນບໍ່? ອັນນີ້ມັນເປັນ Unicorn ໂໝດເນາະ ເປັນຫຸ່ນ two in one ເນາະ ແປງໄດ້ສອງແບບໃນຫຸ່ນໂຕດຽວ. ໃນກ່ອງກໍປະມານນີ້ເລີຍ ເປັນຫຸ່ນທີ່ແອັດແນະນຳ ເປັນ SD ທີ່ບໍ່ແມ່ນ SD SD ທີ່ເປັນ HG ໄດ້ພ້ອມໂຕນີ້ ຖືວ່າເປັນຂອງດີໂຕນີ້. ຖາມວ່າຢູ່ໃສກໍເບິດ ຢູ່ໄທກໍບໍ່ຄ່ອຍມີລະ. ເປັນຫຸ່ນທີ່ແອັດແນະນຳໃຫ້ຊື້ເກັບໄວ້ ເກັບໄວ້ເຮືອນ ແລ້ວກໍພ້ອມຕັ້ງໂຊ. ຢູ່ໄທ ຢູ່ບ່ອນອື່ນບໍ່ຄ່ອຍມີເດ້ SB ຊິໂຣມາລຸ ລາຄາ 300,000 ກີບ ແຕ່ຄັນຊື້ນຳແອດຕອນນີ້ໄປ ມີລາຄາພິເສດໃຫ້ພ້ອມ ແຄດໆ ແລ້ວກໍຊື້ 250,000 250,000 ໂຕນີ້ ມີລາຄາພິເສດໃຫ້ ແຄບແຊັດແລ້ວກໍສັ່ງຊື້ຜ່ານແອດໄດ້ເລີຍ. ລູກຄ້າຖາມໂຕໃດແບບນີ້? ຖາມຄອດໂບນບໍ? 250,000 ຄັນສັ່ງຊື້ຕອນນີ້ແມ່ນຂາຍໃຫ້ເລີຍ ຈັດສົ່ງໃຫ້ເລີຍພ້ອມ. ຕໍ່ມາເນາະ ກັນດຳອາທອນຈີຢານເນາະ ໂຜໃນພາບຢູ່ໄດເວີຄືກັນ. ຂໍຊື້ຄອສໂບນກັນດຳມາໂອເດີແອດມິນ. ໂອເຄ ໄດ້ເນາະ ໄປແລ້ວກັບຄອສໂບນກັນດຳມາໂອ ຢູ່ໃສລະ? ໂອເຄ ຊື້ບໍ່? ລູກຄ້າຊື້ບໍ່ອັນນີ້? ເຫັນຄອມເມັນ ຊື້ກັນດຳຄອສໂບນມາໂອ. ໂອເຄ ຄອສໂບນມາໂອ 250,000 ກີບເນາະ ລູກຄ້າຊື້ຕອນນີ້ ໂຕນີ້ເນາະ. ໂອເຄ ໄປແລ້ວເດີ ຄອສໂບນມາໂອ ຈາກລາຄາປົກກະຕິ 300,000 ກີບເນາະ ຊື້ໃນລາຍລາຄາພິເສດ ຮັບໄປເລີຍ ໃນລາຄາ 250,000 ກີບ. ມີຄົນ CF ຂາຍອອກໃຫ້ລູກຄ້າຮຽບຮ້ອຍ. ແຕ່ໃຜສົນໃຈຢາກໄດ້ໂຕອື່ນທີ່ເຫຼືອຢູ່ ກໍສາມາດທັກມາຖາມແອດໄດ້ເດີ. ຖ້າຍັງເດ້ ຖ້າລູກຄ້າບໍ່ຊື້ເບິດກ່ອນເນາະ. ໂອເຄ ໂຕນີ້ໜຶ່ງກ່ອງລູກຄ້າ ດຽວແອດລົງລາຍ ແອດຈັດເຄື່ອງສົ່ງໃຫ້ເລີຍເດີ. ໂອເຄ ເຂົາຈັດສົ່ງ ເຂົາເຊັກ. ໄປແລ້ວກັບ HG ຄອສໂບນມາໂອເນາະ. ດຽວແອດປິດລາຍ ແອດຈັດສົ່ງໃຫ້ເດີ. ໂອເຄ ໃນສ່ວນຂອງກັນດຳອາທອນຈີຢານເນາະ ເປັນ HG ກັນດຳຊຽນລອງເນາະ ຫຼື ອາທອນນາຕາຄຸນັ້ນເອງ ໃນພາກວິງຊີໂຣທີ່ຖືກດັດແປງເປັນອາທອນກັນດຳຈີຢານ. ໂຕນີ້ມີລູກຫຼິ້ນກໍຄືຢືດແຂນຢືດຂາອອກໄດ້. ກິມມິກ ແລະ ສັດສ່ວນຕ່າງໆ ຈັດທ່າຖືວ່າ ຈັດທ່າຫຼິ້ນມ່ວນເອົາເລື່ອງ. ໃນສ່ວນຂອງແຜງຕ່າງໆ ຂ້າງໃນເນາະ ຈະມີປະມານນີ້ ມີຫົວສິງກັບຫົວເສືອໂຕນີ້ ມີຫົວສິງກັບຫົວເສືອໃຫ້ພ້ອມ. ນີ້ ນີ້ເລີຍ ເຂົາເຈົ້າແຍກສີມາດີເຕີບໂຕຫຸ່ນໂຕນີ້ HG ກັນດຳອາທອນຈີຢານ. ເປັນໜຶ່ງໃນຫຸ່ນທີ່ລາຄາພິເສດທີ່ແອດແນະນຳເລີຍໂຕນີ້. ວ້າວ ດີໄຊ ເຖິງມັນຈະອອກໄປໃນທາງເທັມສາມກົກເນາະ ເທັມສາມກົກ ຫຼື ນັກສູ້ກຳລັງພາຍໃນຈີນບໍ່ ແຕ່ຖາມວ່າເລື່ອງສະເປັກຖືວ່າໂຫດເອົາເລື່ອງ ເພາະຫຸ່ນໂຕນີ້ສາມາດໃຊ້ໄຮເປີໂໝດໄດ້. ໃຜທີ່ຮູ້ຈັກໄຮເປີໂໝດເນາະ ໄຮເປີໂໝດແມ່ນລະບົບເຮັດໃຫ້ຫຸ່ນເປັນລາກສີທອງໃນພາກ G Mobile Suit Fighter ເນາະ. ຍາມເຂົາເຈົ້າສູ້ກໍຈະເປັນລາກສີທອງ ເຮັດໃຫ້ປະສິດທິພາບຂອງຫຸ່ນນັ້ນເພີ່ມຂຶ້ນເທົ່າໂຕ ແລ້ວກໍບໍ່ມີຂໍ້ເສຍອີກ. ຕອນທີ່ໃຊ້ໄຮເປີໂໝດ ຈະເຮັດໃຫ້ຫຸ່ນປົດປ່ອຍສະມັດຕະພາບສູງສຸດ ບໍ່ວ່າຈະເປັນພະລະກຳລັງຂອງໂຕຫຸ່ນ ຫຼື ພະລັງອັນຂອງບີມເຊເບີບໍ່ ຖືວ່າໃຊ້ໄດ້ເຕັມປະສິດທິພາບໂຕນີ້. ເປັນໜຶ່ງສະເປັກ ເປັນໜຶ່ງໃນຫຸ່ນສະເປັກທີ່ໂຫດເອົາເລື່ອງ ແລ້ວກໍໂອເວີອີກໂຕນີ້ນະ. ເປັນໜຶ່ງໃນຫຸ່ນທີ່ແອດແນະນຳວ່າຂອງຕ້ອງມີເນາະ ແລ້ວກໍເທ່ອີກໂຕນີ້. ມີລາຄາພິເສດໃຫ້ພ້ອມ ຈາກລາຄາພິເສດ 300,000 ກີບ ເຫຼືອຢູ່ 250,000 ກີບເນາະ ໃນສ່ວນຂອງ HG ກັນດຳອາທອນ. ໂອເຄ ຕາມນີ້. ໂອເຄ ຕໍ່ໄປໃນສ່ວນຂອງຫຸ່ນໂຕໃດເນາະ? ວ້າວ ລູກຄ້າຕ້ອງວ້າວແນ່ນອນໂຕນີ້ ກັບ HG ກັນດຳ 00 Sky ແຕ່ບໍ່ແມ່ນເວີຊັນ Heavy Weapon System ໂຕນີ້. ໂຕນີ້ຈະເປັນເວີຊັນ Higher Hand Sky Phase ເປັນຕອນໃຊ້ເອຟເຟັກທານຊ້ຳເນາະ ແລະ ສີຂອງໂຕຫຸ່ນກໍຈະມີປະມານນີ້. ຈະຕ່າງຈາກສີຂອງ HG Labo Sky ປົກກະຕິເນາະ. HG Labo Sky ປົກກະຕິ ສີຂອງໂຕຫຸ່ນຈະເປັນສີຟ້າເຂັ້ມ ສ່ວນໂຕນີ້ຈະເປັນສີຟ້າອ່ອນອອກຂຽວໆ ຄ້າຍໆກັບເປັນອະນຸພາບຂອງ GN ເນາະ ສີຄ້າຍໆກັບສີອະນຸພາບ GN. ນີ້ຕາມນີ້ເລີຍ ສີຂອງໂຕຫຸ່ນ ວ້າວ ສີສົດໃສຂະໜາດ. ແຖມ ນອກຈາກນີ້ຍັງແຖມໃນພາດຂອງແຜງຊິ້ນສ່ວນຂອງ ພາດຊິ້ນສ່ວນໃສມາໃຫ້ພ້ອມເນາະ ເຊິ່ງພາດຊິ້ນສ່ວນໃສພວກນີ້ຈະສະທ້ອນແສງພວກນີ້. ດຽວແອດເປີດໃຫ້ເບິ່ງ. ນີ້ ກ່ອນແອດຊິແນະນຳ ເຫັນບໍ່? ພວກນີ້ຈະສະທ້ອນກັບແສງເນາະ. ວ້າວ ເອຟເຟັກຕ່າງໆຂອງຫຸ່ນໂຕນີ້ຈະເປັນຫຸ່ນເວີພິເສດໃຫ້ Hearth & Sky Fade ສະທ້ອນແສງໄດ້ຄົບ. ກ່ອນແອດຊິແນະນຳລູກຄ້າເນາະ ເພາະເຄື່ອງຢູ່ຮ້ານຕອນນີ້ກໍເລີ່ມໜ້ອຍລະ ເປັນສິນຄ້າທີ່ແອດແນະນຳໃຫ້ເລີຍ. ນອກຈາກເປັນເອຟເຟັກແສງລະ ມັນຍັງແຖມ Action Stand Base ໃຫ້ພ້ອມ ໂຕໃສ່ແບບນີ້ Action Stand Base. ສ່ວນຂອງພາດເອຟເຟັກບໍ່ໃຫ້ເວົ້າເລີຍ. ວ້າວ ໃສຈິງ ອູ້ ບັກງາມ. ຈະມີເປັດ ຈະມີ ບໍ່ແມ່ນເປັດ ຈະມີເກັດເປັນປະກາຍໃຫ້ອີກ. ໃນສ່ວນຂອງ HG Labo Sky ເນາະ ຈະເປັນປະກາຍເງົາວາມ ຍາມຢູ່ບ່ອນມືດໆ ລະສ່ອງແສງໄຟໃສ່ແບບນີ້ເນາະ ງາມ ງາມ. ເປັນ HG ທີ່ລາຄາບໍ່ແຮງ ແລ້ວກໍບໍ່ສູງເກີນໄປເນາະ ແຖມມີລາຄາພິເສດໃຫ້ອີກ ສະເພາະໃນງານໂປ ເອີຍ ສະເພາະໃນມື້ວັນເສົານີ້ ໂປມື້ວັນເສົານີ້ເທົ່ານັ້ນ. ເປັນຫຸ່ນ ໜຶ່ງໃນຫຸ່ນທີ່ແອດແນະນຳຂອງຕ້ອງມີເນາະ ຂອງຕ້ອງມີຈິງໆ. ຕັ້ງເດ ເປັນ HG ທີ່ແອດແນະນຳອີກໂຕໜຶ່ງເນາະ ໃນສ່ວນຂອງ Double O Sky. ມີລາຄາພິເສດໃຫ້ເດີ ໂຕນີ້ຈາກລາຄາ 364,000 ກີບເນາະ ລາຄາຈະເຫຼືອຢູ່ 200,000 ປາຍໂຕນີ້. ໂອເຄ ສ່ວນຂອງກັນດຳຕໍ່ໄປທີ່ຈະແນະນຳ ໂຕທາງຫຼັງພວກນີ້ບໍ່? ໂອ້ ລືມ ໂຕນີ້ກໍມີລາຄາພິເສດເນາະ HG Astray Gold Frame ເປັນ RG Premium Bandai Limited Item ເນາະ Special Coating ຈະເປັນເນື້ອສີທອງ. ໂຕນີ້ກໍມີລາຄາພິເສດໃຫ້ພ້ອມ ຈາກລາຄາ 1,365,000 ກີບ ຫຼຸດໄດ້ເຫຼືອຢູ່ປະມານ 900,000 ປາຍ ຫຼືລາຄາ ຫຼືເຫຼືອຢູ່ 1,100,000 ຫຼື 1,600,000 ປາຍ ປະມານນີ້. ຖ້າສັ່ງຊື້ແທ້ໆເດ້ ຖ້າສັ່ງຊື້ລະແອດ ຫຼັງຈາກລົງລາຍລະອຽດແອດຈັດສົ່ງ ແລ້ວກະເອົາໄປໃຫ້ເລີຍ ຫຼືມາຮັບເອົາຢູ່ໜ້າຮ້ານເລີຍກໍໄດ້. ຫຼັງຈາກສັ່ງຊື້ຜ່ານລາຍລະ ນີ້ Astray Gold Frame Amatsu ກ່ອນທີ່ແອດຈະວ່າມັນຈະລາຄາແພງສູງ ຍ້ອນຫຍັງ? ຍ້ອນນີ້ ອໍ ໂຕນີ້ຈະຊຸດທອງ ໂຕນີ້ນະ Astray Gold Frame ໂຕນີ້ຊຸດທອງ ແຖມມີລາຄາພິເສດໃຫ້ພ້ອມ ສະເພາະໂປວັນເສົານີ້ເທົ່ານັ້ນເນາະ. ເປັນໜຶ່ງໃນຜູ້ຮຽນຫຍັງນະ ຕ້ອງມີມັນເຈ້. ໂອເຄ ໂດຍ ໂອເຄ ຕາມນີ້ ໂຕນີ້ມີລາຄາພິເສດເດີ ເທື່ອໃຜສົນໃຈ. ເຫັນຢູ່ເທິງຫົວແອດຊິ ຄືວ່າບໍ່ມີລາຄາພິເສດເນາະ ມີເດີໂຕນີ້ ສະເພາະໂຕນີ້ເທົ່ານັ້ນ. ເຫຼືອນັ້ນໂຕອື່ນແມ່ນບໍ່ມີລາຄາພິເສດເນາະ ເພາະເປັນເຄື່ອງຫາກໍມາ. ອໍ ສ່ວນເຄື່ອງທີ່ໃກ້ຊິເບິດແລ້ວກໍຄືນີ້ ແອດຈະຂາຍກັນດຳມາກທູ ຍັງໂຕດຽວໃນຮ້ານ ໃຜໄວໃຜໄດ້ໂຕນີ້. ໂຕນີ້ ແມ່ນ ໂຕນີ້ລົດລາຄາໄດ້ ລົດລາຄາພິເສດສະເພາະໂປເທົ່ານັ້ນ. 5% ກັບ ໂດຍ ເຫຼືອໂຕດຽວລົດ 5% ພວກນີ້ຍັງແຕ່ພວກນີ້ ລົດໄດ້ 5% ພວກນີ້ RG ກ່ອນນຳ ເອົາໄວໆ ໄວເດີ ຍັງຈະຢ່າງລະກ່ອງລະສອງກ່ອງນີ້ ສອງກ່ອງ ດັບເບິ້ນກ່ອງ ໃຜຊື້ໄປແພັກຄູ່ຫັ້ນເລີຍ ລົດກ່ອງລະ 5% ລວມກັນກໍ 10% ໄວເດີລູກຄ້າ. ຍັງຢ່າງລະກ່ອງແລ້ວສອງໂຕນີ້ນະ ອັນນີ້ແອດຈະຂາຍອອກ ເພາະມັນຍັງແຕ່ໂຕດຽວອີ່ຫຼີ ໃຜໄວໃຜໄດ້ພວກນີ້ ເພາະເຄື່ອງແອດຊິບໍ່ໄດ້ນຳເຂົ້າແລ້ວ ພວກນີ້ມັນເປັນສິນຄ້າດົນໄງ. ຕໍ່ໄປແອດຊິໄດ້ເອົາແຕ່ສິນຄ້າໃໝ່ໆເຂົ້າມາຂາຍ. ນອກຈາກຈະມີລູກຄ້າສັ່ງອໍເດີ ຫຼື ຕ້ອງການໃຫ້ຣີສະຕັອກອີ່ຫຼີ ພວກແອດຈຶ່ງໄດ້ນຳເຂົ້າມາເນາະ. ສ່ວນຂອງກັນດຳໂຕຕໍ່ໄປ ວ້າວ HG ກັນດຳຮາລຸ ແຕ່ໂຕນີ້ຈະປ່ຽນຊື່ເປັນກັນດຳເຊລາຊິເອວເນາະ. ເບິ່ງຂະໜາດຂອງກ່ອງ ເປັນຮາລຸເວີຄັສທອມທີ່ບໍ່ແມ່ນສີສົ້ມເນາະ ໃນພາກ 00 ແຕ່ຈະເປັນສີອັນນັ້ນ ຈະເປັນສີຂາວ ສີເທົາ ສີຟ້າເນາະ. ຖາມວ່າສີງາມບໍ່? ໂຄດງາມເລີຍໂຕນີ້. ຢາກໃຫ້ແອດເປີດກ່ອງຣີວິວທາງໃນບໍ່? ບຶດໜຶ່ງ. ວ້າວ ໂຕນີ້ມັນຈະພິເສດກໍຄື ແຖມຖານຕັ້ງມາໃຫ້ນຳລູກຄ້າ. ແຖມຖານຕັ້ງຍັງບໍ່ພໍ ແຖມໄຮເປີ ເມກາບີມ GN ບີມແຄນນອນໃຫ້ພ້ອມ. ແລ້ວໂຕຂອງໂຕຫຸ່ນ ສຸດຍອດ ແພັກເກດໂຕຫຸ່ນ ແຖມຕ່າງໆ ແຖມໃຫ້ຄົບ. ປາໂທ້ ຖາມວ່າແອດປະກອບຫຼືຍັງເນາະ? ດອງໄວ້ ບໍ່ໄດ້ປະກອບ ແຕ່ຈ່າວຂາຍໃຫ້ລູກຄ້າກ່ອນ ເພາະໂຕນີ້ມີຄົນສອບຖາມຫາຫຼາຍຄືກັນ ລູກຄ້າຢູ່ຕ່າງປະເທດ ແຕ່ແອດບໍ່ໄດ້ຂາຍໃຫ້ຕ່າງປະເທດເນາະ ເພາະມີບັນຫາຫຼາຍຢ່າງແດ່ກັບຂົນສົ່ງ ຂົນສົ່ງຫຍັງມັນຊ້າແດ່ ແອດເລີຍບໍ່ໄດ້ຂາຍ ແຕ່ຂາຍໃຫ້ລູກຄ້າຢູ່ລາວເຮົາເອົາ. ອີ່ຫຼີເດ້ ຢູ່ນີ້ຕ່າງປະເທດ ເຂົາເຈົ້າມີຫຼາຍຄົນທີ່ຢາກໄດ້ສິນຄ້າໂຕນີ້ເນາະ ເພາະຢູ່ຕ່າງປະເທດຢູ່ໃສກະຊ່າງ ບໍ່ວ່າຢູ່ຍີ່ປຸ່ນ ໄທ ບໍ່ ມີຫຍັງບໍ່ ອາເມລິກາເນາະ ເຂົາເຈົ້າກະຖາມຢາກໄດ້ໂຕນີ້ ເພາະສິນຄ້າຢູ່ຫັ້ນເຂົາເຈົ້າເບິດ ແລ້ວກະຂາດຕະຫຼາດ ຍັງແຕ່ສິນຄ້າຢູ່ຮ້ານເທົ່ານີ້ ລູກຄ້າເຂົາເຈົ້າຢາກໄດ້ຫຼາຍກະຖາມຫຼາຍ. ເປັນໜຶ່ງໃນສິນຄ້າທີ່ແນະນຳເນາະ ໃຜທີ່ບໍ່ຮູ້ຈັກຫຸ່ນໂຕນີ້ ມັນຫຸ່ນມີເລື່ອງລາວມາແຕ່ໃສເນາະ ສາມາດແຊັດ ຫຼື ຄອມເມັນສອບຖາມແອດໄດ້ເນາະ. ດຽວແອດຊິເລົ່າສະປອຍເນື້ອເລື່ອງຂອງຫຸ່ນໂຕນີ້ໃຫ້ຟັງ ແລ້ວກະເລົ່າລໍສູ່ຟັງເນາະ. ໂຕນີ້ມາຈາກຊີຣີ Build Divers BakeDeco ມັງງະ Side Story ຈະບໍ່ມີອານິເມະເນາະ ໂຕນີ້ຈະມາຈາກມັງງະ. ສ່ວນຫຸ່ນທີ່ໃຊ້ເປັນເບສກະໃນພາກ 00 ຫັ້ນ. ໂຕນີ້ແອດຈະບໍ່ຂໍສະປອຍຫຼາຍ ເພາະແອດບອກເລີຍວ່າເປັນຫຸ່ນທີ່ຄຸ້ມລາຄາແນ່ນອນ. ລາຄາ 420,000 ກີບເນາະ ຊື້ໄປຕອນນີ້ມີລາຄາພິເສດໃຫ້ພ້ອມ. ວ້າວ ຕໍ່ໄປ HG ກັນດຳເທທຽມ ໂຕນີ້ລາຄາ 315,000 ກີບ ສັ່ງຊື້ຕອນນີ້ມີລາຄາພິເສດໃຫ້ເລີຍ ໂຕນີ້ ເທທຽມກັນດຳ ເປັນຫຸ່ນສະເປັກສູງ. ໂຕນີ້ບໍ? ໂອເຄ ໂຕນີ້ເນາະ ຄັນແມ່ນສັ່ງຊື້ຕອນນີ້ເຫຼືອຢູ່ 268,000 ກີບເລີຍໂຕນີ້ ຈາກລາຄາ 315,000 ກີບ. ຕາມນີ້ເລີຍ ໂດຍ ໂຕນີ້ມີອາວຸດໃຫ້ສອງແບບ ປ້າ ແຖມມັນຍັງສາມາດເອົາໄປຫຼິ້ນກັບອຸປະກອນອື່ນໆໄດ້ອີກ ຕາມນີ້ເລີຍເດີລູກຄ້າ. ເທທຽມກັນດຳເນາະ ສາມາດເອົາມາໃສ່ຫອກໃສ່ເກາະປືນຫຍັງກະໄດ້ ມີອາວຸດ ມີທັງອາວຸດບີມ ແລ້ວກະອາວຸດປືນແບບອັນນີ້ກໍ ມີອາວຸດບີມບໍ ມີທັງອາວຸດບີມ ແລ້ວກະອາວຸດປືນໃສ່ກະສຸນເນາະ ເປັນວັດຖຸ ເປັນກັນດຳທີ່ຄົບເຄື່ອງ ເທທຽມກັນດຳ ສາມາດເອົາໄປໂມຫຼິ້ນກັບຫຸ່ນໄດ້ຫຼາຍໂຕພ້ອມ ໜຶ່ງໃນຫຸ່ນທີ່ແອດແນະນຳ. ບໍ່ເສຍເວລາ ໄປຫຸ່ນຕໍ່ໄປ. ຕໍ່ໄປກໍຄືກັນດຳ GL ເນາະ ເປັນກັນດຳທີ່ດັດແປງມາຈາກ G Cell ໂຜ່ໃນໂມບິລສູດກັນດຳ ກັນດຳ Build Divers BakeDeco ເນາະ ໃນມັງງະ Side Story ໂຕນີ້ ຮູບຮ່າງໜ້າຕາກໍປະມານນີ້. ໂຕນີ້ເປັນໄດ້ສອງແບບ ເປັນຫຸ່ນແບບຂອງ GL ເນາະ ເປັນ GL ແລ້ວກໍ G Cell ປົກກະຕິໄດ້ເລີຍ. ໂຕຫຸ່ນມີຢູ່ຕາມນີ້ ລູກຫຼິ້ນເຂົາຕໍ່ຫຸ່ນຫຍັງຕ່າງໆ. ໂອເຄ ເປັນຫຸ່ນຢືນຄູ່ກັບກັນດຳ Shining Break ເນາະ. ວ້າວ ສ່ວນໂຕຂອງຫຸ່ນຈະເປັນສີດຳ ດຳຂະມິ້ນ ດຳແບບດຳເຫຼື້ອມໃສ ຕາມນີ້. ນີ້ ພາດເອຟເຟັກເຮືອງແສງກັບສີສະຕິກເກີເຮືອງແສງ ເປັນໜຶ່ງໃນຫຸ່ນທີ່ແອດແນະນຳອີກໂຕໜຶ່ງເລີຍໂຕນີ້. ຕົວນີ້ລາຄາ 315,000 ກີບ ຕົວນີ້. ຖ້າສັ່ງຊື້ຕົວນີ້ມີລາຄາພິເສດໃຫ້ເຫຼືອຢູ່ 268,000 ຍັງບໍ່ລວມຄ່າສົ່ງນະ ຄ່າສົ່ງຕ່າງຫາກ ຫຼືລູກຄ້າສະດວກສາມາດມາເອົາຢູ່ໜ້າຮ້ານໄດ້ເລີຍ ຫຼັງຈາກສັ່ງຊື້ຫຼື CF ແລ້ວ. ຕໍ່ໄປ ແຕ່ບໍ່ແມ່ນຕົວທ້າຍສຸດ HG 11 ກັນດຳເນາະ HG ໂຕເອກ ຮິໂຣໂຕະ. ຕົວນີ້ເປັນໄດ້ທັງແບບຄໍກັນດຳສອງ ແປງເປັນຍົນໄດ້ ແລ້ວກໍຈະແຖມຄໍຢູນິດໄຟເຕີອາເມີເນາະ ສຳລັບໃສ່ຊຸດເກາະຂອງໂຕຮຸ່ນ 11. ໜ້າຕາກໍປະມານນີ້ ແຖມຄໍກັນດຳສອງ ສາມາດເອົາໄປຫຼິ້ນກັບຊຸດເກາະເອີດ 3 ໄດ້ພ້ອມ ຫຼືມາສ 4 ເນາະ. ຕາມນີ້ລູກຄ້າ ຍັງກ່ອງດຽວແລ້ວຢູ່ຮ້ານເຮົາ HG 11 ກັນດຳ ເປັນສິນຄ້າທີ່ແນະນຳອີກໂຕໜຶ່ງ ເພາະປະກອບງ່າຍ ປະກອບມ່ວນ ເອົາໄປຫຼິ້ນໄດ້ຫຼາຍໂຕອີກ 11 ກັນດຳ ຕາມນີ້. ລາຄາ 266,000 ກີບເນາະ ມີລາຄາພິເສດໃຫ້ພ້ອມໂຕນີ້. ລົດເທົ່າໃດອັນນີ້? ໂຕນີ້ລົດເທົ່າໃດ? ຕົວດຽວ ຍັງຕົວດຽວສຸດທ້າຍນະ ໂຕນີ້ 266,000 ກີບ. ຄັນລົດພິເສດໄດ້ລົດໄດ້ເທົ່າໃດ? ເຫຼືອ 202,000 ກີບເນາະ ຈາກ 266,000 ກີບໂຕນີ້ ຖືວ່າເປັນລາຄາທີ່ແສນໂຄດຄຸ້ມເລີຍແຫຼະຕອນນີ້. ແອດຂໍເວົ້າໂຄດເລີຍ. ແຖມໂຕນີ້ມີຖານຕັ້ງໃຫ້ພ້ອມເນາະ ຖືວ່າຈັດໄປໂຕນີ້ໂຕດຽວໄດ້ຄຸ້ມເລີຍ ເປັນທັງຍົນ ເປັນທັງໂຕນ້ອຍໂຕໃຫຍ່ໄດ້ພ້ອມ ລູກຫຼິ້ນຫຼາຍອີກໂຕນີ້. ເປັນໜຶ່ງໃນສິນຄ້າທີ່ແອດແນະນຳ HG 11 ກັນດຳ. ຕົວຕໍ່ໄປໄດ້ແກ່ ເຈການ ບັສມາສເຕີ ເປັນຮຸ່ນລ່າງອັບເກດຂອງຈິມບີມມາສເຕີເນາະ ຈິມ 3 ບີມມາສເຕີ ຂອງໝູ່ອັນນັ້ນ ລິຄຸ ໃນພາກບິວໄດເວີເນາະ. ລາຄາ 316,000 ກີບ ແຕ່ຖ້າສັ່ງຊື້ຕອນນີ້ແມ່ນໄດ້ໄປເລີຍລາຄາພິເສດ. ຫາໜ້າຕາກ່ອງປະມານນີ້ເລີຍ. ສ່ວນສີຂອງໂຕຫຸ່ນຈະເປັນສີສົ້ມເນາະ ປົນສີແດງ ມາໃຫ້ລູກຄ້າໄດ້ເລືອກຊື້ກັນຕາມນີ້. ຂອງດີ ແອດແນະນຳ ຂອງຕ້ອງມີ. ຫຸ່ນຕໍ່ໄປ ເປັນຫຸ່ນທີ່ຂາດຕະຫຼາດກັນ ກາບາດີຣີເບກ ຂະໜາດກ່ອງໃຫຍ່ເອົາເລື່ອງ ລາຄາ 364,000 ກີບ ໂຕນີ້ ເປັນຫຸ່ນທີ່ເອົາກິມມິກ ເອຟເຟັກ ແລ້ວກະສັດສ່ວນຂອງພາກຈັກກະວານ UC ເນາະ ມາລວມກັບພາກໄອຣອນບັດ ອໍແຟນເນາະ ເອົາກູຊຽນມາປະສົມກັບກູຊິອອນຫັ້ນນະ ກູຊິອອນໂຕຖືຂວັນດອກສີຕະໝູໃນພາກໄອຣອນບັດ ມາບວກກັບກາບາດີໃນພາກ UC. ໃຜທີ່ເປັນ FC ສາຍຈັກກະວານເຊຕານຈະຮູ້ວ່າກາບາດີຈະເປັນໂຕສີແດງ ຈະເປັນໂຕສີບົວເນາະ. ເອ ມັນໜ້າຈະບອກຢູ່ນະ ຢູ່ນີ້ ບໍ່ ໃນນີ້ຈະບໍ່ໄດ້ບອກເນາະ ໜ້າປົກກ່ອງ ເຊິ່ງມັນຈະບອກຂໍ້ມູນລາຍລະອຽດຕ່າງໆຢູ່ໃນປຶ້ມຄູ່ມື. ສ່ວນສີຂອງໂຕຫຸ່ນກໍຈະປະມານນີ້ເລີຍ ເປັນສີຕະໝູແບບກັນດຳກູຊຽນໃນໄອຣອນບັດ ອໍແຟນເນາະ. ໂອ້ ວ້າວ ເປັນໜຶ່ງໃນສິນຄ້າລົດລາຄາພິເສດສະເພາະມື້ວັນເສົານີ້ເນາະ ສະເພາະໃນລາຍນີ້ເທົ່ານັ້ນ. ແອດແນະນຳເລີຍ. ໂອ້ ໃນສ່ວນຂອງອຸປະກອນອາວຸດຂອງ HG ກູຊຽນນະ ເອີຍ ບໍ່ແມ່ນ ກາບາດີຣີເບກເນາະ ແອດຫຼົງກັບກູຊຽນລະ. ກາບາດີຣີເບກຈະມີອາວຸດປືນ ດາບ ແລ້ວກະຄ້ອນເນາະ ຄ້ອນທີ່ເປັນໄດ້ທັງຄ້ອນ ແລ້ວກະຄີມຕັດໃນເວລາດຽວກັນ. ແອດແນະນຳ ຫຸ່ນດີໄຊອາດຈະບໍ່ແມ່ນກັນດຳເນາະ ແຕ່ຖາມວ່າເທ່ບໍ່? ເທ່ ໂຕນີ້ ເປັນຫຸ່ນທີ່ບໍ່ແມ່ນກັນດຳທີ່ສາມາດປາບກັນດຳໄດ້ ໂຕນີ້ນະ ເທ່ ສວຍງາມ. ຕໍ່ໄປກໍເປັນໃນສ່ວນຂອງຫຸ່ນຈິມ 3 ບີມມາສເຕີ ໂຕນີ້ລາຄາ 300,000 ກີບ ຊື້ໂຕນີ້ຮັບໄປເລີຍລາຄາພິເສດ 250,000 ກີບ. ໜ້າຕາກ່ອງກໍຈະປະມານນີ້ ສີຂອງແຜງກະ ແຜງນຳເນີຕ່າງໆເນາະ ແບບນີ້ເລີຍ ສີສົ້ມປີດ. ລາຄາ 300,000 ກີບເນາະ ຫຼຸດລາຄາໄດ້ເຫຼືອຢູ່ 250,000 ກີບ. ຈະເປັນໂຕສຸດທ້າຍ ແອດຈະຣີວິວໃນຊ່ວງນີ້ກ່ອນເນາະ. ຕອນນີ້ແອດຂໍຕົວພັກຜ່ອນກ່ອນຕອນນີ້. ດຽວແອດໄປເຊັກເບິ່ງລາຍການສິນຄ້າ ລູກຄ້າເຂົາເຈົ້າ CF ແລ້ວມາຖາມກ່ອນເນາະ. ໂອເຄ ດຽວແອດກັບມາຕື່ມເນາະ. ອຸ້ຍ ເອົາສິນຄ້າຊິແນະນຳຕໍ່ໄປຂຶ້ນມາເລີຍ. ຕໍ່ໄປແອດຈະແນະນຳສາມໂຕນີ້ເນາະ. ວ່າມີຢູ່ເຂົາ ສະບາຍດີ. ໄລຟ໌ສົດບໍ່ມີຕັດອອກ. ຊ່ວງຜ່ານ ປິດກ່ອນໂລດ ແລ້ວເອື້ອຍຊິແນະນຳອີກຄັ້ງໜຶ່ງ ປີໜ້າຄ່ອຍໄລຟ໌ໃໝ່. ໂອເຄ. ໂອເຄ ກັບມາລະ ລູກຄ້າກ່ອນ ລູກຄ້າກ່ອນ ໄລຟ໌ສົດກ່ອນ. ໂອເຄ ແປັບໜຶ່ງເນາະ ແອດຄາໄປເບິ່ງ. ໂອເຄ ແອດກັບມາລະ. ສ່ວນຫຸ້ນຕໍ່ໄປແອດຈະນຳສະເໜີເນາະ ແອດຈະລົດລາຄາກໍຄື HG New Zeon ເນາະ New Zeon Gundam. ຕົວນີ້ເປັນການລວມກັນຂອງ HG Sazabi ເນາະ ບວກກັບ New Gundam ກາຍເປັນ HG New Zeon Gundam ຕົວນີ້. ວ້າວ ດີໄຊໜ້າຕາຂ້າງກ່ອງປະມານນີ້ເລີຍ. ກ່ອງຈະເປັນແຜງສີແດງແບບນີ້ເນາະ ໃນແຜງໜ້າຕາຂອງແຜງມີເຊຍກັນດຳ. ສ່ວນໂຕມັນໃຊ້ຂອງເພິ່ນກໍສະບີເດີ ມີເອຟເຟັກພາດບີມເຊເບີຂະໜາດໃຫຍ່ໃຫ້ພ້ອມ. ລາຄາ 525,000 ກີບໂຕນີ້ ແຕ່ຖ້າສັ່ງຊື້ນຳແອດຕອນນີ້ມີລາຄາພິເສດໃຫ້ເລີຍໂຕນີ້. ໃນສ່ວນຂອງຮຸ່ນຕໍ່ມາແອດແນະນຳກໍຄື HG Anima Light ເນາະ ສີກ່ອງຊີດແດ່ໜ້ອຍໜຶ່ງ ແຕ່ໂຕຮຸ່ນນີ້ບໍ່ທຳມະດາເດີລູກຄ້າ. ໂຕຮຸ່ນ Anima Light ຈະແຖມພາດສີແສງໃສໃຫ້ພ້ອມເນາະ. ແຖມຮຸ່ນໂຕນີ້ຈະມີຖັງຕັ້ງພິເສດໃຫ້ພ້ອມ ແລ້ວກະບີມວິບເນາະ ບີມເຊເບີເປັນແບບວິບ ເປັນໜຶ່ງໃນສິນຄ້າທີ່ແອດແນະນຳເລີຍ. ລາຄາຕອນນີ້ 336,000 ກີບ ແຕ່ຖ້າສັ່ງຊື້ນຳແອດຕອນນີ້ມີລາຄາພິເສດໃຫ້ເລີຍເນາະ. ເດີ ໂຕນີ້ HG CE ຈາກຈັກກະວານເຂົ້າສູ່ອີຣາເນາະ ວິນດຳໂຕນີ້ ວິນດຳນີ້ມີລາຄາພິເສດໃຫ້ ຈາກລາຄາປົກກະຕິ 238,000 ກີບເນາະ ຕອນນີ້ເຫຼືອຢູ່ ເຫຼືອເທົ່າໃດວະ ເຫຼືອຢູ່ແສນປາຍເນາະ ຖ້າສັ່ງຊື້ HG ວິນດຳແອດ. ໜ້າຕາພາຍໃນກ່ອງກໍຈະປະມານນີ້ເລີຍ. ໂອເຄ ສົນໃຈສັ່ງຊື້ CF ໄດ້ເດີລູກຄ້າ ຕາມນີ້ HG ວິນດຳ. ຕໍ່ໄປມາໃນສ່ວນຂອງ ກັບມາໃນສ່ວນຂອງມາສໄລເດີເນາະ ມາສໄລເດີຈິໂອເນາະ ລາຄາປົກກະຕິ 504,000 ກີບ ແຕ່ຖ້າສັ່ງຊື້ນຳແອດຈາກໄລຟ໌ສົດຕອນນີ້ ຮັບໄປເລີຍສ່ວນລົດ 30% ເນາະ. ກ່ອງບົກໜ້ອຍໜຶ່ງເນາະ ແຕ່ອຸປະກອນຊິ້ນສ່ວນພາຍໃນຕ່າງໆ ຍັງໂອເຄຢູ່. ສີເປັນສີດຳດ້ານເລີຍ. ສ່ວນໃນສ່ວນຂອງພລາສຕິກສີໃສເນາະ ສີເມທາລິກເປັນແບບນີ້ເລີຍ. ນອກຈາກນີ້ ນອກຈາກຈິໂອ ພລາສຕິກຈະເປັນສີເມທາລິກໃສລະ ໂຕຂອງມາສໄລເດີຈິໂອຍັງແຖມແອັກຊັນເບລດໃຫ້ພ້ອມ. ສ່ວນຂອງແອັກຊັນເບລດ ໂອເຄ ລາຄາພິເສດຈາກ 504,000 ກີບ ເຫຼືອຢູ່ 230,000 ບາດ. ໂອເຄ ຕໍ່ມາໃນສ່ວນຂອງມາສໄລເດີໄຟເນາະ ຟິກເກີໄລສ໌ມາສໄລເດີໄຟ ເປັນໜຶ່ງໃນຮຸ່ນທີ່ແອດແນະນຳ ເຖິງສະຕິກເກີມັນຈະຫຼາຍເກີນໄປກໍຊ່າງ ແຕ່ໂດຍລວມແລ້ວທັງຂໍ້ຕໍ່ບໍ ໂຄງໃນ ແລ້ວກໍດີເທວລາຍລະອຽດຕ່າງໆເນາະ ຖືວ່າເຮັດອອກມາໄດ້ດີຫຼາຍໂຕນີ້. ແຖມມີພາດເອຟເຟັກແສງຕອນໃຊ້ອັນອີກ ເອັກຊິດຊາດພ້ອມ ໃນສ່ວນຂອງການໃຊ້ທ່າມາສໄລເດີຄິກເນາະ ແບບນີ້ເລີຍ. ສ່ວນນີ້ເປັນໃນສ່ວນຂອງປຶ້ມຄູ່ມືເນາະ ນີ້ ມາສໄລເດີໄຟ ຕາມນີ້ເລີຍຄູ່ມື ຈະບອກອຸປະກອນ ຈະບອກການປະກອບຕ່າງໆ ວ່າສ່ວນໃດສາມາດຈັດທ່າ ໂພສທ່າ ປ່ຽນທ່າໄດ້ ຕາມນີ້. ນີ້ ເທ່ ເປັນໜຶ່ງໃນສິນຄ້າທີ່ແອດແນະນຳອີກໂຕໜຶ່ງ ແຖມມີລາຄາພິເສດໃຫ້ອີກ ຈາກລາຄາປົກກະຕິ 504,000 ກີບເນາະ ຈະເຫຼືອຢູ່ 200,000 ປາຍ ຖ້າທ່ານຊື້ຕອນນີ້ເລີຍເດ້ ລູກຄ້າສົນໃຈທັກແອດໄດ້. ໂອເຄ ມາອີກແລ້ວ ເອົາອີວາເກລຽນບໍ່? ເລືອກເລີຍ. ໂອ້ ຢູ່ນີ້ ຢູ່ນີ້ ອີວາຢູ່ນີ້. ອ້າຍເອົາໄປໄວ້ນັ້ນ. ມີລູກຄ້າມາຊື້ແລ້ວ ມີລາຄາພິເສດໃຫ້ໄດ້ຊານມື້ນີ້. ແມ່ນ ດຽວມານຳໄລຟ໌ສົດຫວາ? ໂຕນຳມານຳໄລຟ໌ສົດຫວາ? ສິນຄ້າໂຕຕໍ່ມາເນາະ HG Kamen Rider W ເອີຍ Double ເນາະ Double Heat Metal ຮ່າງ Heat Metal ແມ່ນຮ່າງ Metal ເນາະ ມັນຈະເປັນຮ່າງເຫຼັກ ແລ້ວກະຮ່າງ Heat ທີ່ເປັນຄວາມຮ້ອນມາປະສົມກັນ. ຕົວໃດ? ຕົວນີ້ບໍ່? 430,000 ກີບ ເຫຼືອຢູ່ເທົ່າໃດອັນນີ້? ສະເພາະເງິນໄລຟ໌ສົດ ລາຄາພິເສດເດີ. 360 ເຫຼືອ 366,000 ກີບ. 336 36 ຫວາ? ແມ່ນ ຈາກລາຄາ 420,000 ກີບ ລາຄາພິເສດເດ້. ສະເພາະວັນເສົາເດີຊານ. Double ບໍ່? 540,000 ຫຼຸດ. ສ່ວນຂອງພາກ ພາດຮ່າງ Metal 353 ຕາມນີ້ເລີຍ. ຈະມີແອັກຊັນ ຈະມີມືແອັກຊັນເບດ ຈັດທ່າໄດ້ພ້ອມ ຈັດທ່າແບບວ່າຖືກະບອງບໍ່ ຢ່າງເທ່ເລີຍ. Heat Metal ເປັນໜຶ່ງໃນສິນຄ້າງານໂມເດວຟິກເກີໄລທີ່ແນະນຳເນາະ Heat Metal ຕົວນີ້. ຈັດເລີຍຫວາ? ວ້າວ ມີລູກຄ້າມາຈັດແລ້ວ ລາຄາພິເສດອີກ. ນີ້ເດີ ໄປແລ້ວເດີລູກຄ້າ HG Evangelion. ອາວຸດມັນບໍ່ມີແຖມໃຫ້ຫວາ? ຕົວນີ້ບໍ? ບໍ່ມີ ບໍ່ມີຖານແຖມໃຫ້. ຕົວນີ້ຈະເປັນສະເພາະໂຕມັນເລີຍ. ກໍຄືບໍ່ມີອາວຸດ? ມີອາວຸດ ມີໃຫ້ຢູ່ແລ້ວ ມີແຕ່ບໍ່ມີໂຕຖານມາຊື່ໆ. ໄປແລ້ວເດີລູກຄ້າກັບ HG Evan. ໂຕສຸດທ້າຍເລີຍ. ແມ່ນ ໂຕສຸດທ້າຍ ຮ່າງກັນໄລ່ພ້ອມ. ບາຍບາຍ ຂອບໃຈເດີລູກຄ້າ. 350 336,000 ກີບ ຈາກ 430,000 ລາຄາພິເສດສະເພາະໄລຟ໌ເລີຍນີ້. ໄປແລ້ວ ເຫັນບໍ່? ແອັດບອກແລ້ວ ສິນຄ້າດີ ແອັດແນະນຳ. ຄັນແອັດບໍ່ດີ ແອັດບໍ່ແນະນຳແນ່ນອນ. ແຖມຢູ່ໃນຊ່ວງລາຄາໂປສະເພາະມື້ວັນເສົາອີກ. ຕໍ່ໄປກໍສ່ວນຂອງ Masked Rider Build ເນາະ Rabbit Tank ຢູ່ໃນສິນຄ້າທີ່ແອັດ ຕົວນີ້ຈະມາພ້ອມຖານຕັ້ງເນາະ ຄືກັນກັບຊີຣີ Figure-rise Rider ຕົວອື່ນ. ຕົວນີ້ຈະມາພ້ອມກັນກັບຖານຕັ້ງ ຕາມນີ້ ຮູບຕາ ໜ້າຕາກ່ອງກັບນີ້ ສ່ວນໂຕຂອງ Masked Rider Build ເນາະ ຕາມນີ້ ໃສ່ເອຟເຟັກນີ້ກະເທ່ແບບນີ້ເລີຍ. ໃນໂຕຂອງແຜງເນາະ ຈະມີແຜງໃສ ແຜງດຳ ແລ້ວກະແຜງເມທັລລິກເນາະ. ຂອບໃຈຫຼາຍຊານ ແອັດບອກແລ້ວ ໃຜໄວໃຜໄດ້. ບອກເລີຍ ເຂົາເຈົ້າບໍ່ຮູ້ ມີຖານຕັ້ງ ແຜງໜ້ອຍເນາະ ຕົວນີ້ປະກອບງ່າຍ ແຜງໜ້ອຍ ແຕ່ດີໄຊກັບອື່ນໆ ແອັດແນະນຳເລີຍ ຄຸ້ມຂອງຕ້ອງມີ ດີໄຊງາມອີ່ຫຼີ Masked Rider Build ລາຄາ 504,000 ກີບເນາະ ແຕ່ຖ້າສັ່ງຊື້ໃນໂປມື້ວັນເສົາທີ່ມີລາຄາພິເສດນີ້ ແອັດລົດລາຄາໃຫ້ເລີຍ ເຫຼືອຢູ່ 200,000 ປາຍ ເຫຼືອຢູ່ 300,000 ປາຍເນາະ. ໂອເຄ ສອງກ່ອງສຸດທ້າຍຈາກຊີຣີ Masked Rider ຄືກັນທີ່ແອັດຈະແນະນຳກໍຄື Masked Rider Double Cyclone Joker ແລ້ວກໍ Masked Rider Double ຮ່າງ Luna Trigger ເນາະ. ສອງໂຕນີ້ກໍຈະຄືກັບ Masked Rider ໃສ່ Heat Metal ເນາະ Double ຮ່າງ Heat Metal ເຊິ່ງຕົວນີ້ ຈຳພວກນີ້ຈະມາພ້ອມ Action Base ຄືກັນ ແຕ່ເປັນຄົນລະສີ ຕ່າງກັນເລີຍ. ໂຕ Heat Metal ຈະເປັນສີແດງເນາະ ໂຕຍຶດປໍຂອງເຂົາເຈົ້າ ສ່ວນຂອງ Cyclone Joker ຈະເປັນສີຂຽວ ແລະ ໃນສ່ວນຂອງ Luna Trigger ຈະເປັນສີເຫຼືອງເນາະ. ສອງໂຕນີ້ຈະມາພ້ອມຖານຕັ້ງ ສ່ວນແຜງຂ້າງໃນກໍຈະເປັນສີຂອງໂຕຫຸ່ນເນາະ ຈະເປັນແຜງຂຽວເມທັລລິກແບບນີ້ເລີຍ ພ້ອມກັບໂຕສີຂາວ ເອົາໄວ້ປະກອບປ່ຽນກັນໄດ້ເນາະ ແລ້ວກໍສີດຳ. ດຳນີ້ຈະອອກເປັນດຳ ບໍ່ເຊີງເມທາລິກເນາະ ຈະເປັນດຳດ້ານ. ແຖມມາພ້ອມກັບພາດເອຟເຟັກ ແຍກສີດີເຕີບ ແລ້ວກະສະຕິກເກີບໍ່ຄ່ອຍຫຼາຍປານໃດ ແຕ່ຈະເປັນຊິ້ນໃຫຍ່ຊື່ໆ ໃນສ່ວນຂອງສະຕິກເກີ. ເອຟເຟັກຖານຕັ້ງບໍ່ ໂອເຄ ແຖມໃຫ້ຄົບເນາະ ຈາກລາຄາ 510 ປາຍພັນ ຈາກລາຄາ 500,000 ປາຍ ເຫຼືອຢູ່ 300,000 ປາຍ ຖ້າສັ່ງຊື້ຕອນນີ້. ສ່ວນໂຕນີ້ ລູນາທຣິກເກີເນາະ ວ້າວ ຈະເປັນຮ່າງຂອງມາສເຕີດັບເບິນທີ່ສາມາດກົດຄ້ຽວງໍໄດ້ ແລ້ວກະຮ່າງຖືປືນເນາະ. ເອົາງ່າຍໆວ່າພາສາບ້ານເຮົາກໍແມ່ນປືນລູກໄດ່ຫັ້ນແຫຼະ ຍິງໄປທາງໃດຈັ່ງໃດກໍຖືກ ປືນລູກໂຄ່ງໄດ້ພ້ອມຮ່າງນີ້. ສ່ວນຕົວນີ້ເປັນຖານຕັ້ງພິເສດ ຖານຕັ້ງມັນ ຊື້ສະເພາະໃນຮ້ານນີ້ມີລາຄາພິເສດໃຫ້ເລີຍ ແບບນີ້ນະ. ແຖມມາພ້ອມກັບພາດເມທັລລິກ ໃນສ່ວນຂອງໂຕຂໍ້ຂາ ຂໍ້ຂາບໍ່ ຂໍ້ແຂນຂອງມາສເຕີ. ສ່ວນແຜງຂອງໂຕເກາະມາສເຕີດັບເບິນລູນາທຣິກເກີ ຈະແບ່ງອອກເປັນສອງສີ ຫຼັກໆກໍຄືສີຟ້າເມທັລລິກ ແລ້ວກໍສີເຫຼືອງເມທັລລິກ ຕາມນີ້ເລີຍ. ເປັນໜຶ່ງໃນຊີຣີສິນຄ້າທີ່ແນະນຳອີກໂຕໜຶ່ງ ຂອງຕ້ອງມີຈິງໆ ໂຕນີ້. ລາຄາ 504,000 ກີບ ຫຼຸດໄດ້ 30% ເຫຼືອຢູ່ 300,000 ປາຍເນາະ ໂຕນີ້ ເປັນໜຶ່ງໃນສິນຄ້າທີ່ແອດແນະນຳ. ໂອເຄ ເປັນໂຕສຸດທ້າຍຂອງມື້ນີ້ເນາະ ກໍເປັນຫຸ້ນໂຕສຸດທ້າຍຂອງມື້ວັນເສົານີ້. ເຊິ່ງວັນເສົາໜ້າແອດຈະມີຫຸ້ນໂຕໃດ ຫຼື ສິນຄ້າໂຕໃດມາເປັນໂປຣໂມຊັນພິເສດນັ້ນ ຖ້າຮັບຊົມກັນອີກຕໍ່ໄປເນາະ. ໂອເຄ ດຽວແອດຈັກໜ່ອຍນີ້ແອດຈະໄດ້ລົງໄລຟ໌ກ່ອນເນາະ ຖ້າໃຜສົນໃຈຊື້ສິນຄ້າຫຍັງຜ່ານໄລຟ໌ກໍສາມາດແຈ້ງແອດໄດ້. ແລ້ວໃນຊ່ວງຊົ່ວໂມງຕໍ່ໄປເນາະ ລາຍການຕໍ່ໄປແອດຈະມາໄລຟ໌ປະກອບກັນດຳໂຊເນາະ ຊຶ່ງກໍຄື EG Integrate New Gundam Long Last Fin Funnel ເນາະ. ເຊິ່ງມີຫຍັງກໍສາມາດແຊັດເຂົ້າມາສອບຖາມແອດມິນໄດ້ເດີ. ໂຕນີ້ຈະສະເພາະ ໂຕນີ້ບໍ່ໄດ້ຂາຍ ໂຕນີ້ຕັ້ງໂຊຢູ່ຮ້ານ ໂຕນີ້ ໂຕທີ່ຂາຍແມ່ນສະເພາະພວກນີ້ເລີຍ ນີ້ ສະເພາະພວກນີ້ເລີຍທີ່ແອດນຳມາໂຊ ຕາມນີ້. ໂອເຄ ສົນໃຈສິນຄ້າໂຕໃດໃນໄລຟ໌ ສາມາດຕາມກະຕິກາແອດແຊັດໄປຫັ້ນເດີ. ສາມາດແຄັບແຊັດສິນຄ້າໂຕນີ້ ແລ້ວກະ CF ແລ້ວສົ່ງແຄັບແຊັດ ແລ້ວສົ່ງມາໃຫ້ແຊັດທາງເຟສບຸກເພຈໄດ້ເລີຍເດີ. ໂອເຄ ຕອນນີ້ແອດມິນກໍຕ້ອງຂໍຕົວລາໄປກ່ອນ. ສະບາຍດີ.